ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງລຸກຮານລົບຫຼູ່, ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອກທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດ ພິລາດກ້າຫານຊານໄຊ, ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ ພົ້ນໄພມີສິດເສລີ. ກອງທັບແຫ່ງຊາດ ພະລາຊະອານາຈັກ ສາມເຫຼົ່າປົກປັກ ພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ, ໃຜມາຮາວີ ຂໍພລີຊີບຢ່າງຊາດຊາຍ. ເລືອກທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັນໃນແລງວັນພະຫັດ ວັນທີ 22 ມົກກະລາ 2026 ເນາະ ໃນປະເດັນການເມືອງ ລະຫວ່າງລາວຄອມມູນິດ ແລະ ລາວເສລີ. ລາວຄອມມູນິດກໍຄືລັດຖະບານທີ່ປົກຄອງປະເທດລາວໃນປັດຈຸບັນນີ້. ລາວເສລີກໍຄືລາວທີ່ເຄີຍເປັນລັດຖະບານປົກຄອງປະເທດລາວມາກ່ອນໜ້ານັ້ນ, ແຕ່ດຽວນີ້ລັດຖະບານຝ່າຍຂວາ ຫຼືວ່າລັດຖະບານຝ່າຍເສລີປະຊາທິປະໄຕ ໄດ້ຖືກຍຶດອຳນາດຈາກຝ່າຍຄອມມູນິດໃນວັນທີ 2 ທັນວາ 1975 ຈຶ່ງເຮັດໃຫ້ມີຄຳວ່າລາວໃນ ແລະ ລາວນອກ ເທົ່າທຸກວັນນີ້ພີ່ນ້ອງ, 50 ປີເຕັມໆແລ້ວ ທີ່ເຮົາແຍກຊົນຊາດກັນ, ລາວໃນກັບລາວນອກນະ ເປັນຄົນລະຝ່າຍກັນ, ຊຶ່ງເຮັດໃຫ້ລາວຂອງພວກເຮົາບໍ່ສາມາດສາມັກຄີກັນໄດ້, ບໍ່ສາມາດລວມກັນໄດ້, ເພາະມັນເປັນນະໂຍບາຍແຕກຫັກຂອງລັດຖະບານຄອມມູນິດ ທີ່ໄດ້ຮັບຄຳສັ່ງມາຈາກຮ່າໂນ້ຍເປັນຫຼັກ. ແຜນການການເມືອງທຸກໆການທີ່ລັດຖະບານຄອມມູນິດ ສປປ ລາວ ນຳເອົາມາໃຊ້ ເປັນນະໂຍບາຍທີ່ໄດ້ຄຳສັ່ງລົງມາຈາກຮ່າໂນ້ຍທັງໝົດ. ໜ້າທີ່ຂອງລັດຖະບານ ສປປ ລາວ ກໍຄືການແຍກຄົນລາວບໍ່ໃຫ້ມີຄວາມສາມັກຄີກັນ, ແບ່ງຄົນລາວໃຫ້ແຕກຫັກກັນ, ແບ່ງຄົນລາວບໍ່ໃຫ້ສາມັກຄີກັນ, ເພື່ອແຜນການເລິກລັບຂອງຝ່າຍຄອມມູນິດແກ້ວແດງທີ່ມັນຈະຍຶດເອົາປະເທດລາວໃນອະນາຄົດຕະການ. ເຊິ່ງຄົນລາວເຮົາບໍ່ມອງເຖິງຂັ້ນນັ້ນ, ຄົນລາວເຮົາບໍ່ມອງໄກປານນັ້ນ, ແລະກໍບໍ່ເຄີຍຄິດວ່າແກ້ວແດງຈະຍຶດເອົາປະເທດລາວໄດ້ໃນອະນາຄົດ, ແລະກໍບໍ່ເຄີຍຄິດວ່າແກ້ວແດງນັ້ນຈະຄິດວ່າຈະຍຶດເອົາປະເທດລາວ. ຄົນລາວທັງປະເທດ, ເກືອບທັງປະເທດ ພີ່ນ້ອງ, ບໍ່ເຄີຍເຊື່ອວ່າແກ້ວຈະຍຶດເອົາປະເທດລາວເປັນປະເທດແກ້ວໃນອະນາຄົດຕະການ. ຈຶ່ງເຮັດໃຫ້ການຕໍ່ຕ້ານລັດທິຄອມມູນິດ ແລະ ການຕໍ່ສູ້ລັດທິຄອມມູນິດ ຫຼືວ່າການປົດແອກຄວາມຍາກຈົນຂອງປະຊາຊົນລາວໃນປະເທດລາວນີ້ ໄດ້ໄປໄດ້ຄວາມລຳບາກຍາກແຄ້ນ, ເພາະລາວໃນສ່ວນໃຫຍ່, ສ່ວນໃຫຍ່ ຂ້າພະເຈົ້າບໍ່ໄດ້ເວົ້າ 100% ສ່ວນໃຫຍ່ແມ່ນຫຼົງເຊື່ອຄວາມໂຄສະນາຊວນເຊື່ອຂອງພັກ ແລະ ລັດ. ພັກ ແລະ ລັດຈະອອກມາຂົນຂວາຍແຕ່ຂັ້ນບ້ານຈົນຮອດຂັ້ນແຂວງ, ຂັ້ນແຂວງເຖິງຂັ້ນປະເທດວ່າ ລາວອ້າຍນ້ອງ, ລາວຫວຽດເປັນອ້າຍນ້ອງ ຂີ່ຄໍກັນມາ ເໝືອນກັບພໍ່ແມ່ດຽວກັນ. ນີ້ຄືຄຳຂວັນຂອງລັດຖະບານ ສປປ ລາວ ທີ່ນຳເອົາມາໃຊ້ໃນ 50 ປີຜ່ານມາ, ເຮັດໃຫ້ເຍົາວະຊົນລາວໃນປະເທດເກີດມາ ເລີຍມີຄວາມຈົງຮັກພັກດີ, ມີຄວາມເຊື່ອມໂຍງກັບຄວາມເປັນຫວຽດນາມໃນຕົວ, ກັບຄວາມເປັນແກ້ວໃນຕົວ. ພີ່ນ້ອງ ຈຶ່ງເຮັດໃຫ້ການພະຍາຍາມຂອງລັດຖະບານຝ່າຍຂວາ ຝ່າຍເສລີປະຊາທິປະໄຕ ທີ່ຢາກຈະເຮັດໃຫ້ມີການປ່ຽນແປງ ເພື່ອນຳໄປສູ່ຄວາມຈະເລີນໃນປະເທດລາວນັ້ນ ໄດ້ຍາກລຳບາກ ເປັນໄປໄດ້ຢ່າງລຳບາກຍາກແຄ້ນ. ພີ່ນ້ອງ ຂ້າພະເຈົ້າຈະຍ້ອນຄືນໄປອີກ ເພື່ອໃຫ້ເປັນຄວາມຊົງຈຳຂອງຄົນລຸ້ນເກົ່າ ແລະ ລຸ້ນໃໝ່ນະ. ປີນີ້ປີໃດ? ປີນີ້ປີ 2026 ພີ່ນ້ອງ ສາມເຫຼົ່າທະຫານກ້າອອກມາໃນປີ 2015 ມາຣີຟອມໃໝ່ ມາສ້າງຕັ້ງຂະບວນການພັກການເມືອງພັກໃໝ່ຂຶ້ນມາ ທີ່ວ່າໃສ່ຊື່ວ່າສາມເຫຼົ່າທັບທະຫານກ້າ ໃນເດືອນ 2 ວັນທີ 9 2015 ນີ້ຄືວັນສ້າງຕັ້ງຂອງທະຫານສາມເຫຼົ່າທັບທະຫານກ້າ ວັນທີ 2 ເດືອນ 2 ວັນທີ 9 2015 ພີ່ນ້ອງ ຕ້ອງຈຳຂຶ້ນໃຈໄວ້ທຸກຄົນ ເຊິ່ງມັນຈະເປັນວັນສ້າງຕັ້ງຊາດ ມາເປັນວັນທີ່ລະລຶກຂອງສາມເຫຼົ່າທັບທະຫານກ້າທຸກເຫຼົ່າໃນອະນາຄົດ. ຖ້າວ່າຫາກພວກເຮົາສາມາດກອບກູ້ເອກະລາດຄືນມາໄດ້ຢ່າງສົມບູນແບບ 11 ປີ ປີນີ້ ທີ່ພັກການເມືອງຂອງສາມເຫຼົ່າທະຫານກ້າໄດ້ສ້າງຕັ້ງ ແລະ ໄດ້ກາຍມາເປັນລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ແລະ ມີຊື່ວ່າ Free Lao Government ພີ່ນ້ອງ ຈາກນ້ອຍຂຶ້ນມາເປັນໃຫຍ່ ຈາກພັກການເມືອງນ້ອຍໆ ກາຍມາເປັນລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍ ແລະ ຮັບຮູ້ໃນອົງການສາກົນໂລກ. ຈົດໝາຍສະບັບນີ້ ຂ້າພະເຈົ້າໄດ້ຂຽນໄປທາບທາມນາຍົກລັດຖະມົນຕີ ປະທານາທິບໍດີຂອງຍີ່ປຸ່ນ ພີ່ນ້ອງ ໃນວັນທີ 5 ເດືອນນີ້ ໄປແນະນຳ ເຂົາຮ້ອງວ່າ diplomatic ການໄປແນະນຳຕົວຂອງພັກການເມືອງ ພັກການເມືອງໜຶ່ງທີ່ມີຄວາມມຸ່ງໝາຍມຸ່ງມາດ ຢາກຈະປ່ຽນແປງລະບອບການປົກຄອງໃນລາວໄປສູ່ລະບອບເສລີປະຊາທິປະໄຕ. ສະບັບນີ້ແມ່ນສະບັບອີກໃໝ່ທີສອງ ໃນສະບັບທີໜຶ່ງໃນປີ 2026 ແຕ່ຂ້າພະເຈົ້າຂຽນສຳເລັດໃນເດືອນ 12 ເດືອນທັນວາ ວັນທີ 30 2025 ແລະ ໄດ້ສົ່ງໄປຫາທ່ານ President Trump ໃນເດືອນມົກກະລາເດືອນນີ້ ແລ້ວຍັງມີອີກສອງສະບັບທີ່ຂ້າພະເຈົ້າຂຽນໄປທາງອົດສະຕາລີ ແລະ ຝຣັ່ງເສດ. ແຕ່ຂ້າພະເຈົ້າຈະບໍ່ເອົາມາເວົ້າຫຼາຍ. ນີ້ຄືການເປີດຕົວຂອງລັດຖະບານຝ່າຍເສລີປະຊາທິປະໄຕຝ່າຍຂວາທີ່ມີຄວາມມຸ່ງຫວັງຢາກຈະເຂົ້າໄປພັດທະນາປະເທດຊາດບ້ານເມືອງ ແລະ ເພື່ອປ່ຽນແປງລະບອບການປົກຄອງ ເອົາລະບອບທີ່ຖືກຕ້ອງ, ເອົາລະບອບທີ່ມີຄວາມເປັນທຳ, ເອົາລະບອບທີ່ປະຊາຊົນເຊື່ອຖືໄດ້ ເຂົ້າໄປປົກຄອງປະເທດລາວນະ ເພື່ອແນະນຳຕົວ. ບໍ່ແມ່ນວ່າເຮົາຈະມາເວົ້າວ່າລັດຖະບານພັດຖິ່ນ Free Lao Government ນີ້ ອອກມາເວົ້າຊື່ໆ ບໍ່ໄດ້ເຮັດຫຍັງ. ເຮົາມີ diplomatic ຈາກລັດຖະບານອາເມລິກາໄປທົ່ວໂລກ, ການາດາ, ຝຣັ່ງເສດ, ອົດສະຕາລີ ທີ່ວ່າພວກເຮົາທຳງານຢູ່. ຂ້າພະເຈົ້າຈະຂໍອ່ານຈົດໝາຍທີ່ຂຽນໄປທາງລັດຖະບານຍີ່ປຸ່ນ ເປັນຄັ້ງແລກທີ່ຂ້າພະເຈົ້າຂຽນໄປຍີ່ປຸ່ນ. ຂ້າພະເຈົ້າຈະບໍ່ອ່ານຫົວຂວັນສູງ, ຈະອ່ານແຕ່ໃນເລື່ອງລາວທີ່ຂ້າພະເຈົ້າຂຽນໄປເນາະ. Allow me to introduce myself more fully. My name is Phally Xayaxang, and I am currently serving as the president of the Laotian political movement in the United States. I have unique perspective on our history because I am part of group that emerged after the change in Laos following the departure of the old government in 1975 when I was 15. Our pastors convey a strong dedication to building a career in politics, driven by their aspiration to foster sustainable economic growth and to enhance society and cultural development in Laos. It emphasized a deep commitment to advocating for human rights and strengthening democratic value, aiming to create a more just and equitable society for all citizens. This vision underscore the importance of aligning political action with the needs and aspiration of the Laotian people, ultimately striving for a brighter future where both individual freedom and collective progress are prioritized. Laos has been governed by single Communist Party for the past 50 years, resulting in stagnation in progress across crucial sectors, including the economy, politics, and education. Despite receiving financial assistance from the Japanese government and support from other countries, the anticipated advancement have not materialized, leaving the nation in relative underdevelopment. I am deeply concerned about ongoing financial support by Japanese government provides to Laos. I urge the government to reconsider this assistance and instead advocate for measures that would facilitate the opening the Lao political landscape. Laotian living abroad must be given the opportunity to participate in new electoral process in their home country, ensuring their voice and heard and contributing to Laos' future. I have reached out to several high-profile leaders, including the President of United States, the Prime Minister of France, the Prime Minister of Canada, and the International Criminal Court, seeking their support for a transformative change in Lao government. Over the past 50 years, Laos has experienced deepening poverty, which has significant hindered in development and the well-being of its people. I aim to garner international assistance to implement reform that will uplift the country and improve the life of its citizens. ນີ້ຄືຈົດໝາຍທີ່ຂ້າພະເຈົ້າຂຽນໄປຫາລັດຖະບານຍີ່ປຸ່ນ. ໂອເຄ ພີ່ນ້ອງ, ເຮົາບໍ່ໄດ້ເວົ້າລ້າໆ, ເຮົາບໍ່ໄດ້ອອກມາໂຄສະນາຊວນເຊື່ອ, ເຮົາອອກມາເວົ້າຄວາມຈິງ, ເຮົາອອກມາເພື່ອເຜີຍແຜ່ ເພື່ອໃຫ້ນັກການເມືອງລາວ ແຕ່ລະພັກການເມືອງນັ້ນ ໃຫ້ເຂົ້າໃຈເຖິງການເມືອງອັນທີ່ແທ້ຈິງ ວ່າເຮົາມີ diplomatic ກັບປະເທດໃດແດ່. ຫຼາຍຄົນຄິດວ່າ ເຈົ້າຂຽນໄປກໍຂຽນໄດ້, ແຕ່ເຂົາບໍ່ໃຫ້ຄວາມສຳຄັນເຈົ້າ, ເປັນໄປບໍ່ໄດ້. ຖ້າເຮົາຂຽນແລ້ວຂຽນອີກ, ຂຽນແລ້ວຂຽນອີກ, ພີ່ນ້ອງ, ແນ່ນອນ ທີ່ຂ້າພະເຈົ້າເວົ້າໄປມຸ່ງໜ້າໄປນີ້ ຄືການໃຫ້ລັດຖະບານຍີ່ປຸ່ນນີ້ຢຸດການຊ່ວຍເຫຼືອປະເທດລາວເປັນຕົ້ນ. ເພາະເງິນທີ່ລັດຖະບານຍີ່ປຸ່ນສົ່ງເຂົ້າໄປຊ່ວຍເຫຼືອປະເທດລາວນັ້ນ ແມ່ນບໍ່ໄດ້ເຖິງປະຊາຊົນ. ສະນັ້ນແລ້ວ ໃຫ້ລັດຖະບານຍີ່ປຸ່ນນີ້ຄິດໃໝ່ reconsideration ຄິດໃໝ່ວ່າຈະຊ່ວຍລາວຕໍ່ໄປຫຼືບໍ່ຊ່ວຍ ແລະ ໃຫ້ລັດຖະບານຍີ່ປຸ່ນນີ້ຫັນມາຊ່ວຍເຫຼືອລັດຖະບານ Free Lao Government ແລະ ລັດຖະບານທີ່ຢູ່ຕ່າງປະເທດນີ້ ໃຫ້ມີການ reform ໃໝ່ ໃຫ້ມີການເລືອກຕັ້ງໃໝ່ ເພື່ອແກ້ໄຂຄວາມທຸກຈົນຂອງປະເທດລາວ ເພາະລັດຖະບານ ສປປ ລາວ ນີ້ກຳອຳນາດມາ 50 ປີແລ້ວ ບໍ່ມີຫຍັງຈະເລີນ ບໍ່ມີຫຍັງເກີດຂຶ້ນ ແມ່ນບໍ່ພີ່ນ້ອງ? ນີ້ຄືການແນະນຳຂອງຂ້າພະເຈົ້າທີ່ໄດ້ແນະນຳໄປ. ແຕ່ຂອງ President Trump ກໍເໝືອນກັນ. Dear Mr. President Trump, my name is Phally Xayaxang, and I proudly serve as the president of Free Lao Government, a non-profit organization committed to advocating the democracy and human rights in Laos, with strong focus on raising awareness, fostering political engagement, and supporting grassroots movement. We work tirelessly to promote democratic principle and empower citizens. As political activist, I am dedicated to challenging oppressive practice and creating a platform for dialogue and reform, ultimately striving to build more just and democratic society in Laos. The recent decision by the president to ban the Lao visa and deport illegal immigration has garnered attention. In response to this development, there is movement to organize the Free Lao Government as an opposition party to the Laos People Democratic Republic, PDR, government. This initiative aims to advocate for political change and represent the interests of those seeking alternative to current regime. The government of Lao PDR has been deemed unsatisfactory by the United States, leading to decision to reinstate the ban on American visa to Laos. In my opinion, the president should impose sanction on the Lao government and advocate for substantial change in leadership. This could be effectively achieved through the establishment of Vientiane Treaty that promote free and fair election. They represent the Free Lao government, and we are eager to collaborate with the president administration to pave the way for progress and reform in Laos. As we embark on this new journey, the achievement of our government will inspire us to follow the guiding principle of the United States for forging the powerful and unite partnership in politics. Best regard, Dr. Phally Xayaxang. ເປັນຈັ່ງໃດພີ່ນ້ອງ? ໜັກບໍ່? ຂ້າພະເຈົ້າເວົ້າໜັກບໍ່? ຂ້າພະເຈົ້າບໍ່ໄດ້ເວົ້າເລື່ອງຢ່າງອື່ນ, ຂ້າພະເຈົ້າເວົ້າແຕ່ການເມືອງຈິງໆ. ຂໍໃຫ້ລັດຖະບານສະຫະລັດອາເມລິການີ້ມາ support ມາຊຸກຍູ້ລັດຖະບານ Free Lao Government ນີ້ ເພື່ອໃຫ້ມີການເລືອກຕັ້ງໃໝ່ໃນປະເທດລາວ ໂດຍການ sanction ປະເທດລາວ ແລ້ວຕັ້ງລັດຖະບານ Free Lao Government ຂຶ້ນມານີ້ເປັນຝ່າຍກົງກັນຂ້າມ ກັບລັດຖະບານ ສປປ ລາວ ເພື່ອແຂ່ງຂັນກັນໃນການເລືອກຕັ້ງ. ແຈ້ງພີ່ນ້ອງ, ຂ້າຈະແປໄປເບິດນີ້ກະໄດ້ ແຕ່ກໍອາດຈະແກ່ເວລາໄປແບບມັນອັນນັ້ນເນາະ. ຂໍຮັບສາຍ. ສະບາຍດີຂະນ້ອຍ. ຮັລໂຫຼ ສະບາຍດີທ່ານປາລີ. ສະບາຍດີຂະນ້ອຍ ສະບາຍດີ. ເປັນໃດ ສຸຂະພາບ? ດີລະ ດີຂຶ້ນຫຼາຍແລ້ວບໍ່? ດີລະ ອ່າຮະ ຂອບໃຈຫຼາຍໆ. ດີໃຈນຳ. ມື້ນີ້ຂ້າພະເຈົ້າກໍເຂົ້າມາຮ່ວມມື ຮ່ວມລາຍການເລັກໆນ້ອຍ ໂດຍ ເຊີນເລີຍຂະນ້ອຍ ເຊີນ ດີຫຼາຍ. ກ່ອນຈະເຂົ້າລາຍການນີ້ກໍຂໍລຽນທ່ານ ພາລີ ໄຊຍະແສງ ລັດຖະບານຂອງຟຣີລາວກໍບໍ່ແມ່ນ ຂອບໃຈຂະນ້ອຍ ພ້ອມດ້ວຍສາມເຫຼົ່າທະຫານກ້າ ລຽນໄປເຖິງທ່ານນາຍພົນ ສຸດໃຈ ວົງສະຫວັນ ທີ່ປຶກສາສູງສຸດຂອງຟຣີລາວກໍບໍ່ແມ່ນ ຂໍລຽນພວກທ່ານຜູ້ທີ່ປຶກສາທຸກໆທ່ານ ຂໍຖາມສະບາຍດີປະຊາຊົນລາວນອກລາວໃນ ທຸກມຸມໂລກ ໂດຍສະເພາະ ພິເສດສຸດລະແມ່ນສາມເຫຼົ່າທະຫານກ້າຂອງເຮົາເນາະ. ໂດຍ ເຖິງຈັ່ງໃດກໍຕາມ ພວກເຮົາຍັງອັນນັ້ນ ຢັ້ງຢືນການຕໍ່ສູ້ຂອງພວກເຮົາ ໂດຍການນຳຂອງທ່ານ ພາລີ ໄຊຍະແສງ. ພວກເຮົາຈະບໍ່ໜີໜ້າໄປໃສ, ພວກເຮົາຈະຢືນໂຕ. ຂໍໃຫ້ທະຫານກ້ານີ້ໄວ້ໃຈລັດຖະບານຟຣີລາວກໍບໍ່ແມ່ນຕໍ່ໄປ. ຕໍ່ໄປນີ້ຂ້າພະເຈົ້າກະຂໍເວົ້າເລັກໆນ້ອຍໆ. ຂ້າພະເຈົ້າກໍມີຂ່າວໂຕໜຶ່ງວ່າ ອັນທ່ານ ບຸນຈຳພອນ ນີ້ ແມ່ນຄະນະຂອງລັດຖະບານລາວແດງມາຂີ້ເຮືອນນີ້ລະ ມັນອອກມາເວົ້ານີ້. ທຸກສິ່ງທຸກຢ່າງນີ້ ຫວັງວ່າອັນລັດຖະບານທອງລຸນນີ້ ມາຂີ້ເຮືອນນີ້ ອອກມາຈາກຖ້ຳຊຳເໜືອນີ້ ເຂົ້າໃຈດີ. ລະບໍ່ແມ່ນອັນລາວນອກ ບໍ່ແມ່ນລາວໃນລາຍງານ ແມ່ນລັດຖະບານຂອງທ່ານເອງລາຍງານນີ້. ທຸກສິ່ງທຸກຢ່າງ 50 ປີທີ່ປົກຄອງມານີ້ ແມ່ນມີແຕ່ການຂີ້ຕົວະທັງນັ້ນ. ອອກມາເວົ້າທັງສອງເທື່ອ ພ້ອມດ້ວຍລາອອກອີກ ຈະບໍ່ຮ່ວມ ເພາະລັດຖະບານລາວນີ້ ມັນເປັນພວກແກັງ ພວກສະແກມເມີ ຫົວໜ້າໃຫຍ່ມັນກໍແມ່ນເຈັກ ແມ່ນບັກໂຊວຽດ ແມ່ນບັກແກ້ວແດງ ທີສີ່ມາກໍແມ່ນອັນລັດຖະບານໝາຂີ້ເຮືອນທອງລຸນ ເປັນແກັງສະແກມເມີໝົດ. ໂລກເຂົາ ອັນນ່າ ເຂົ້າບັນຊີດຳໝົດ ເຂົາຈະປາບພວກແກັງພວກນີ້ນະ. ສະນັ້ນ ພວກເຮົາຈະບໍ່ໄດ້ລາຍງານ ຈະບໍ່ລາຍງານລະອຽດ ເພາະວ່າພວກເຈົ້າອາດຊິເຂົ້າໃຈ. ຂໍໃຫ້ລາວໃນທັງຫຼາຍນັ້ນ ລັດຖະບານລາວແດງນັ້ນ ຮັບໃຊ້ແກ້ວແດງ ປົກປ້ອງອັນມາຜ່ານແກ້ວແດງນີ້ ບັກທອງລຸນນີ້ ບັກສອນໄຊ ບັກໄກສອນນີ້ ໃຫ້ເຂົ້າໃຈເອົາເອງ. ບໍ່ແມ່ນພວກກູລາຍງານ ແມ່ນພວກລັດຖະບານມຶງເອງລາຍງານເອງນັ້ນນະ. ແມ່ນແລ້ວ ແມ່ນແລ້ວ. ໃຫ້ເຂົ້າໃຈ ທຸກສິ່ງທຸກຢ່າງບໍ່ຕ້ອງເວົ້າຫຼາຍ 50 ປີປາຍລະ ຂໍໃຫ້ເຂົ້າໃຈ ແລ້ວກະເກັບໄປຄິດ ປະຊາຊົນນັ້ນນະ ແມ່ນໃຜເວົ້າແທ້ເວົ້າຈິງ ແມ່ນໃຜຂີ້ຕົວະ. ເກີດມາ ຕັ້ງແຕ່ເຂົ້າມາມີແຕ່ຕົວະເປັນໃຫຍ່ ລັດຖະບານອັນນີ້ຫັ້ນນະ. ສະນັ້ນຂ້າພະເຈົ້າກໍຊິເວົ້າຕໍ່ແນວໃໝ່ອີກ ຄືແຜ່ນດິນຍຸບນີ້ ດຽວນີ້ໝົດບ້ານໝົດເມືອງ ບ້ານນັ້ນນະ ທົ່ງມັ່ງນັ້ນນະ ອົບພະຍົບອອກຈາກບ້ານໝົດລະ ດຽວນີ້ນະ. ເຮັດຈັ່ງໃດ ເອົາໝົດທັງຄອບຄົວສີ່ຄົນລົງໄປຫັ້ນ ມັນກະຕາຍດັບໝົດລະ ດຽວນີ້ຊອກຫາກໍບໍ່ເຫັນ ຈັກເອົາໄປຮອດພື້ນດິນ ພື້ນທໍລະນີຢູ່ໃສລະ. ຄົນນັ້ນນະ ທັງເຮືອນນັ້ນນະ. ໄດ້ຂ່າວມາອີກ ເມື່ອສາມມື້ນີ້ກະ ຢູ່ແຂວງຫົວພັນນີ້ ແຂວງຫົວພັນກໍຍຸບອີກ ທັບຄົນຕາຍອີກຫ້າຫົກຄົນຢູ່ໃນຫັ້ນດຽວນີ້ຫັ້ນນະ. ບັກທອງລຸນມັນອອກມາທຸກເທື່ອທຸກທິດທາງກໍວ່າເຊົາແລ້ວ ຢຸດແລ້ວ ບໍ່ມີສຳປະທານອີກ ບໍ່ມີຂາຍອີກ ໃຫ້ຢຸດ ມັນກໍຂຸດຄືເກົ່ານັ້ນລະ. ສະນັ້ນ ບັດນີ້ຂ້າພະເຈົ້າກໍວ່າ ຫາ ມັນບໍ່ມີປັນຍາຫາເງິນເຂົ້າປະເທດແລ້ວ ດຽວນີ້ນະ ມັນໝົດບ່ອນໄປແລ້ວ. ເພາະວ່າຊາວໂລກເຂົາກໍເຫັນຂີ້ຟືນ ເຫັນອັນນັ້ນ ຄວາມຂີ້ຕົວະຍົວະຂອງບັກລັດຖະບານລາວນີ້ ມັນບໍ່ມີຫຍັງ ເກີດເປັນມືມັນກໍໃຫ້ແຕ່ລູກນ້ອງມັນ ນັບແຕ່ມັນພຸ້ນລະ ພາກັນຕົວະ ພາກັນຂູດຮີດປະຊາຊົນດຽວນີ້ນະ. ມັນໝົດຫົນທາງແລ້ວ ດຽວນີ້ຫັ້ນນະ ໃຫ້ປະຊາຊົນຄຶດ ແລ້ວກໍລັດຖະບານ ອັນນະ ຄະນະຜູ້ຖອກຜູ້ແທນນະ ອັນພໍ່ບ້ານຕາແສງນີ້ນະ ບັກທອງລຸນມັນຂີ່ຫຼັງເສືອແລ້ວ ດຽວນີ້ມັນບໍ່ມີທາງລົງ. ມັນຢາກໃຫ້ປະຊາຊົນໄລ່ມັນລົງຢູ່ດຽວນີ້ນະ ມັນບໍ່ມີທາງລົງ. ຖ້າບໍ່ມີຄົນໄລ່ມັນລົງນະ ມັນກໍຖືກເຂົາຂ້າຖິ້ມ ເອົາໄປປະຫານຊີວິດ. ພາກັນລຸກຂຶ້ນປະຊາຊົນຫັ້ນນະ ພ້ອມດ້ວຍອັນນັ້ນ ຜູ້ຖອກຜູ້ແທນໝູ່ນັ້ນນະ ຊິປົກປ້ອງມັນຫຍັງ ຄົນບໍ່ດີນະ ປົກຄອງມາ 50 ກວ່າປີແລ້ວ ບໍ່ມີຫຍັງໝົດ. ແມ່ນລະ. ຄັນວ່າເພິ່ນອອກມາເວົ້າສ້າງລົດໄຟ ສ້າງລົດໄຟ ວ່າເພິ່ນໄດ້ລົດໄຟຄວາມເລັວສູງ ມີໜ້າມີຕາໃນປະເທດເອເຊຍນັ້ນນະ ມັນບໍ່ແມ່ນຜູ້ເຂົ້າໃຈດີ ແລ້ວມັນຮູ້ຈັກແລ້ວວ່າ ບັກທອງລຸນນີ້ມັນໂງ່ ມັນວ່າສ້າງລົດໄຟໃຫ້ຈີນ ບັກເຈັກນັ້ນມັນເກັບເອົາເງິນ ບັກທອງລຸນຢືມເງິນເຈັກ ມາເສຍຄ່າງວດລົດໄຟໃຫ້ເຈັກ ດຽວນີ້ຫັ້ນນະ ໃຫ້ປະຊາຊົນເຂົ້າໃຈຈັ່ງຊັ້ນ. ຖືກແລ້ວ ທ່ານເວົ້າຖືກແລ້ວ. ໃຫ້ປະຊາຊົນເຂົ້າໃຈຈັ່ງຊັ້ນ. ເລື່ອງຫົນທາງ ເລື່ອງຫົນທາງຢູ່ອັນນະ ແຂວງຈຳປາສັກຫັ້ນນະ ບັກທອງລຸນ ມຶງໄປເບິ່ງແດ່ກັບບັກສອນໄຊນັ້ນນະ ຫົນທາງເສັ້ນດຽວ ຕັ້ງດ່ານຫົກດ່ານເກັບ ຕັ້ງຫົກດ່ານເກັບເງິນນະ ຫຼົບໄປກໍເກັບ ຫຼົບມາກໍເກັບ ເກັບເທື່ອໜຶ່ງ 140,000 ປະຊາຊົນເຮັດການໄດ້ມື້ລະແສນ ມາເສຍຄ່າຜ່ານທາງເມືອງຫັ້ນນັ້ນ 140,000 ລະ ເຂົາຊິເອົາ ເຂົາຊິກິນຫຍັງລະ ປະຊາຊົນນັ້ນນະ. ແມ່ນ. ໃຫ້ມຶງໄປເບິ່ງແດ່ ຕາມື່ນແດ່. ລັດຖະບານເຮັດວຽກຈັ່ງໃດ? ອັນ ຄັນເຮັດບໍ່ໄດ້ແທ້ໆ ມຶງກໍໜີຕິ ມຶງຢູ່ເຮັດຫຍັງ? ໜີໄປຕາຍຢູ່ນຳແກ້ວພຸ້ນຕິ. ເປັນລັດຖະບານຈັ່ງໃດ? ລັດຖະບານບໍ່ປົກຄອງປະເທດ. ອັນນະ ເວົ້າພື້ນແຜ່ນ ອັນນັ້ນ ດິນຍຸບ ມັນກໍບໍ່ເຫັນວ່າມັນໄດ້ເວົ້າໄປວ່າຫຍັງ. ເງິນຢຽວຢາກໍບໍ່ມີ ບໍ່ມີເງິນໃຫ້ປະຊາຊົນ. ສະນັ້ນ ຂໍຮຽກຮ້ອງໃຫ້ປະຊາຊົນລາວນັ້ນ ພາກັນມື່ນຫູມື່ນຕາ ຢ່າສູ່ພາກັນໂງ່ໃຫ້ພວກຂ້າໝາພານນີ້ ພວກຂີ້ໝາຂີ້ເຮືອນອອກມາແຕ່ຖ້ຳນີ້ ໃຫ້ມັນຢູ່ດົນຫຍັງ? ພາກັນລຸກຂຶ້ນນະແມ້ ລຸກຂຶ້ນມາແລ້ວ ຄັນມັນເອົາແກ້ວມາຂ້າມາຟັນກັນ ຮ້ອງຫາສະຫະປະຊາຊາດ ຮ້ອງຫາລັດຖະບານ ທູດອາເມລິກາ ທີ່ລາວກໍບໍ່ແມ່ນຍິນດີຈະເຂົ້າໄປແກ້ໄຂ ໄປຊ່ວຍເຫຼືອ. ບັດນີ້ຂ້າພະເຈົ້າຈະເອີ່ຍຫາທາງ ລາວນອກບາດນີ້ນະ ລາວນອກໄປຢູ່ໃສດຽວນີ້ນະ? ບໍ່ເອົາລະບໍ່ເມືອງລາວນັ້ນ? ພວກເຈົ້າພວກຈອມກໍໄປຫາອັນນັ້ນ ກັບເມືອດົມກົ້ນແນວລາວລະບໍ່? ກັບເມືອດົມກົ້ນອັນຂີ້ຂ້າພວກແກ້ວແດງລະບໍ່? ເຈົ້າຈອມກໍດີ ປະເທດຝຣັ່ງເສດນັ້ນນະ ຄືມີແຕ່ເຈົ້າແຕ່ນາຍ ເຮັດຫຍັງຢູ່? ມັນເຖິງເວລາເອົາບ້ານເອົາເມືອງຄືນລະຕົວະ. ພວກນັກຮົບເກົ່າຮົບກິ້ວນັ້ນນະ ຊິລົບຜູ້ຂີ້ໃຜດຽວນີ້ນະ? ບໍ່ໄປລົບກັບອັນຄອມມິວນິດ ພາກັນອອກມານະແມ່. ອັນນະ ຟຣີລາວກໍບໍ່ແມ່ນ ຢືນໂຕຢູ່ດຽວນີ້ນະ ຮ້ອງອາກອກໆຢູ່ ພັກໃດແນວໃດກໍຕາມ ແລ້ວພາກັນໃສ່ເຄື່ອງລາຍ ແລ້ວອອກມາໂຊຢູ່ເຮືອນໂຕເອງ ໃສ່ເຄື່ອງລາຍຜູ້ດຽວກໍເປັນ. ໂອ້ຍ ເຫັນຫຼາຍຄົນແຕ່ບໍ່ຢາກອອກປາກອອກຄໍຊື່ໆ. ຕໍ່ສູ້ຈັ່ງໃດ? ຕໍ່ສູ້ແນວນັ້ນ ຕໍ່ສູ້ຜີບ້າ. ສະນັ້ນຈະວ່າຮຽກຮ້ອງຍາມໃດກໍບໍ່ເຫັນມີໃຜຊິຕອບຈັກຄົນ. ອອກມາເດດູ ອອກມາເບິ່ງເດດູຫັ້ນນະ. ຊິພາກັນໂງ່ຈົນຕາຍລະ ພວກທ່ານນັ້ນນະ. ບໍ່ແມ່ນໂງ່ລ້າໆ ໂງ່ຈົນຕາຍ ໂງ່ໄປດົມກົ້ນອັນນັ້ນຄອມມິວນິດ. ຊົ່ວກໍຊົ່ວໂພດຊົ່ວເຫຼືອ ຊົ່ວຈົນຕາຍ ຄົນລາວເຮົານີ້ນະ. ບໍ່ເບິ່ງຈັກໜ້ອຍ ການຕໍ່ສູ້ນັ້ນ ວ່າໃຜໄປຮອດໃສ ໃຜໄປຮອດໃສ. ຄັນໄປໃສບໍ່ໄດ້ລະກະມາໂຮມກັນຕິ. ຄັນຢາກໄດ້ບ້ານໄດ້ເມືອງນັ້ນນະ. ສະນັ້ນຂ້າພະເຈົ້ານີ້ກໍບໍ່ມີຫຍັງ ຂໍພຽງສ່ຳນີ້ລະ. ໂດຍ ມື້ໜ້າມາເວົ້າກັນໃໝ່. ໂດຍ ໂດຍ ເອົາ ຂອບອົກຂອບໃຈຂະໜາດ. ຂໍໃຫ້ທຸກຄົນທຸກທ່ານເອົາເກັບໄປຄິດແດ່. ຂໍລາເດີ ທ່ານປາລີ. ໂດຍ ໂຊກດີ ຂະໜາດ ຂອບອົກຂອບໃຈ. ໂອເຄ ບາຍ ບາຍບາຍ. ຂອບໃຈນຳທ່ານນາຍພົນ ກຳຜຸຍ ຊົງມາລາ ຜູ້ບັງຄັບບັນຊາທະຫານຂອງກອງທັບແຫ່ງຊາດ ຂອງລັດຖະບານຝ່າຍຟຣີລາວກຳເວີເມັນ ໃນປັດຈຸບັນ ແລະ ໃນອະນາຄົດ. ຂ້າພະເຈົ້າໄດ້ຮຽນບອກພໍ່ແມ່ພີ່ນ້ອງປະຊາຊົນຄົນລາວ ເກືອບທຸກໆຄັ້ງທີ່ຂ້າພະເຈົ້າ ໃນລາຍການຂອງຂ້າພະເຈົ້າວ່າ ລັດຖະບານຟຣີລາວກຳເວີເມັນເປັນລັດຖະບານທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ແລະ ໄດ້ເປັນການຮັບຮູ້ຈາກລັດຖະບານໂດຍຕົງ ຄືລັດຖະບານ President Trump ທຸກຄັ້ງ ພີ່ນ້ອງ ທຸກສະບັບທີ່ຂຽນໄປ ເພິ່ນກໍຮັບຮູ້ໃນການເຄື່ອນໄຫວຂອງຟຣີລາວກຳເວີເມັນ. ໃຫ້ພວກທ່ານເບິ່ງຄໍລັມໂຕສຸດທ້າຍ ທີ່ເພິ່ນຢ້ຳ ເວລາເພິ່ນລົງນາມສຸດທ້າຍ ເພິ່ນບອກວ່າ I will never stop fighting for the needs of our citizens and our homeland. ໂອເຄ ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີປາລີ. ຂໍທັກທາຍສະບາຍດີທ່ານດອກເຕີປາລີ ພ້ອມດ້ວຍຄອບຄົວທຸກໆຄົນເດີ ແລ້ວກໍຄອບຄົວ ແລ້ວກໍທັງລູກເຕົ້າໝົດທຸກຄົນ. ກໍຂໍໃຫ້ທ່ານດອກເຕີປາລີຮັກສາສຸຂະພາບໃຫ້ເຂັ້ມແຂງນະຄັບ. ເຈົ້າກໍໄດ້ຍິນຂ່າວຢູ່ ແລ້ວກະຂໍຂອບອົກຂອບໃຈທີ່ອອກມາມື້ນີ້ ເສຍເວລາອອກມາ ເສຍສະຫຼະອອກມາພົບກັນເນາະ ກະຄິດຮອດຄິດເຖິງ ແລ້ວກະເປັນຫ່ວງ. ສ່ວນໜັງສືຈົດໝາຍຂອງທ່ານດອກເຕີປາລີນັ້ນ ທັງສອງສະບັບ ຂ້າພະເຈົ້າໄດ້ຮັບແລ້ວ. ຂ້າພະເຈົ້າຊາບເຂົ້າໃຈທຸກສິ່ງທຸກຢ່າງ ຂ້າພະເຈົ້າຈະຕອບໄວໆ ແລະ ສົ່ງກັບຄືນໄວໆນີ້ແຫຼະ ທ່ານດອກເຕີປາລີ. ທຸກສິ່ງທຸກຢ່າງນັ້ນ ກະໃຫ້ກຳລັງໃຈ ແລ້ວກະຂໍໃຫ້ເວລາຂ້າພະເຈົ້າຈັກເລັກນ້ອຍ ຈັກອາທິດໜຶ່ງເນາະ ທ່ານດອກເຕີປາລີ ຢ່າງດົນເນາະ. ໄດ້ ຂໍຂອບອົກຂອບໃຈ ຂ້າພະເຈົ້າສົ່ງຄືນ ອາດຈະຊ້າໜ້ອຍໜຶ່ງ ແຕ່ບໍ່ເປັນຫຍັງເນາະ. ໄດ້ ກະບໍ່ ໄດ້ ບໍ່ເປັນຫຍັງ ບໍ່ ທຸກສິ່ງທຸກຢ່າງນັ້ນກະຢູ່ນຳກັນນີ້ແຫຼະ ທ່ານດອກເຕີປາລີ. ທ່ານມັນເປັນຄົນແກ່ນ ຄົນແກ່ນສານແລ້ວ. ໂດຍພໍ່ແມ່ພີ່ນ້ອງຊາວລາວເຮົາທີ່ຮູ້ຈັກຮັກແພງ ກໍຂໍທັກທາຍເອົາໄປທັງມຸມໂລກ ທົ່ວທຸກມຸມໂລກ. ຫວັງວ່າພໍ່ແມ່ພີ່ນ້ອງຄົງຈະຈື່ຈຳສຽງຂອງຂ້າພະເຈົ້າໄດ້ເນາະ. ຂ້າພະເຈົ້າກໍຄືແມ່ໂຂງ ສີສັດຕະນາກ ໂຄສົກປະຈຳຂອງທ່ານ ດຣ. ເຟີລີ ຫຼືວ່າໂຄສົກລັດຖະບານນັ້ນແຫຼະ ພໍ່ແມ່ພີ່ນ້ອງ. ແລ້ວກໍຂໍຂອບໃຈທ່ານນາຍພົນໃຫຍ່ ທ່ານນາຍພົນ ຄຳຜຸຍ ສົມມາລາ ທີ່ອອກມາຖະແຫຼງການເມື່ອກີ້ນີ້ນັ້ນ ຂໍຂອບອົກຂອບໃຈຫຼາຍໆ. ແລ້ວກໍທີ່ທ່ານນາຍພົນໃຫຍ່ອອກມາຖະແຫຼງການນີ້ຖືກຕ້ອງເລີດທີ່ສຸດ ແລ້ວກໍເປັນຄວາມຈິງທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງ. ອັນນັ້ນແຫຼະ ຂ້າພະເຈົ້າຕ້ອງການຢາກໄດ້ຜູ້ນຳແບບທ່ານ ດຣ. ເຟີລີ ແລະກະທ່ານນາຍພົນ ຄຳຜຸຍ ສົມມາລາ ນີ້ແຫຼະ. ນີ້ແຫຼະຄືຜູ້ນຳຂອງເຮົາສາມເຫຼົ່າທະຫານກ້າ, ຜູ້ນຳທີ່ກ້າເວົ້າ, ກ້າປາກ, ກ້າຕັດສິນໃຈ ແລະ ເດັດດ່ຽວເດັດຂາດ. ນີ້ແຫຼະຂ້າພະເຈົ້າຊອກຫາມາຫຼາຍແລ້ວ, ພັກການເມືອງໃດຄືຊິບໍ່ມີດອກ ທ່ານ ດຣ. ເຟີລີ. ເຮົາໄດ້ຜູ້ນຳທີ່ເຂັ້ມແຂງ ແລະ ຖືກຕ້ອງທີ່ສຸດແລ້ວ. ນີ້ແຫຼະພໍ່ແມ່ພີ່ນ້ອງ ເຮົາຈຶ່ງມີກຳລັງໃຈໃນການຕໍ່ສູ້. ແລ້ວກະ ດຣ. ເຟີລີ ກໍໄດ້ອ່ານຈົດໝາຍສອງສາມສະບັບທີ່ເພິ່ນເອົາອອກມານັ້ນ, ຈົດໝາຍອອກກະໄນ ເພິ່ນໄດ້ຂຽນໄປຫາປະເທດນັ້ນປະເທດນີ້ ກ່ຽວກັບປະເທດອັນຍີ່ປຸ່ນນຳ, ກ່ຽວກັບການຊ່ວຍເຫຼືອນຳ, ທຸກສິ່ງທຸກຢ່າງນັ້ນ, ແລ້ວກໍຕິດຕໍ່ກັບ President Trump ຢູ່ບໍ່ໄດ້ຂາດ ປີໜຶ່ງສອງເທື່ອສາມເທື່ອນັ້ນ. ນັ້ນກໍເປັນຄວາມຈິງ, ເລື່ອງຈິງ, ຫຼັກຖານຈິງທີ່ເພິ່ນເອົາອອກມາໃຫ້ເຫັນ, ໜັງສືທີ່ໂຊຢູ່ນັ້ນ ພໍ່ແມ່ພີ່ນ້ອງ. ສະມາຊິກຂອງສາມເຫຼົ່າທະຫານກ້າທຸກໆຄົນ ທຸກໆທ່ານ ກໍຫວັງວ່າຄົງຈະເຂົ້າໃຈດີເນາະ. ຢູ່ທົ່ວທຸກມຸມໂລກວ່າສາມເຫຼົ່າທະຫານກ້າຟຣີລາວ ກ້າວເລື່ອງນີ້ເປັນລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍທຸກສິ່ງທຸກຢ່າງ ແລະ ຝ່າຍທະຫານເກົ່າກໍແລ້ວແຕ່, ຝ່າຍນັກຮົບເກົ່າກໍແລ້ວແຕ່, ກໍຂໍໃຫ້ເຂົ້າມາຮ່ວມກັນ ຄືທ່ານນາຍພົນໃຫຍ່ເພິ່ນໄດ້ຮ້ອງຂໍນັ້ນ. ຂ້າພະເຈົ້າກໍໄດ້ຮ້ອງມາຫຼາຍໆປີແລ້ວແຫຼະ, ເກືອບ 10 ປີແລ້ວ ທ່ານພໍ່ແມ່ພີ່ນ້ອງຢູ່ນຳກັນນີ້ ຕໍ່ສູ້ນຳກັນນີ້ ແລະ ການຕໍ່ສູ້ຂອງເຮົານີ້ກໍໄປເຂົ້າເລິກ ເຂົ້າເລິກ ເຂົ້າເລິກ ເຂົ້າແລ້ວ. ໃນປັດຈຸບັນນີ້ President Trump ນັ້ນ ເພິ່ນກໍຕໍ່ສູ້ຫຼາຍສິ່ງຫຼາຍຢ່າງ, ພໍ່ແມ່ພີ່ນ້ອງກໍຄົງໄປຕິດຕາມຂ່າວນຳໃນໜ້າອັນຈໍທີວີແດ່ເນາະ ວ່າເພິ່ນແບນປະເທດໃດແດ່, ແບນວີຊາປະເທດໃດແດ່ນັ້ນ. ຂ້າພະເຈົ້າວ່າເພິ່ນເຮັດຖືກຕ້ອງທີ່ສຸດ ພໍ່ແມ່ພີ່ນ້ອງ. ເພິ່ນເຮັດຖືກຕ້ອງເດ້ ພໍ່ແມ່ພີ່ນ້ອງ, ບໍ່ແມ່ນເພິ່ນລັງກຽດປະເທດນັ້ນຊັງປະເທດນີ້ໃດ. ມັນມີບັນຫາກັບເພິ່ນ, ລາວກໍມີບັນຫາ, ຂະເໝນກໍມີບັນຫາ, ຫຼາຍບັນຫາ ພໍ່ແມ່ພີ່ນ້ອງ. ບັນຫາໂຕນີ້ນັ້ນ ມັນບໍ່ແລ້ວຈັກເທື່ອ, ເພາະວ່າ President Trump ເພິ່ນເຮັດຖືກຕ້ອງແລ້ວ. ເພາະສະນັ້ນ ຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈວ່າ ບາງທ່ານກໍວ່າເພິ່ນວ່າແຮງ, ແຮງ ແຕ່ວ່າແຮງທີ່ຖືກຕ້ອງ, ແຮງທີ່ມີປະໂຫຍດ ພໍ່ແມ່ພີ່ນ້ອງ. ແລ້ວການຊ່ວຍເຫຼືອຂອງລາວເຮົານີ້ ກໍພໍ່ແມ່ພີ່ນ້ອງຄົງຈະເຂົ້າໃຈເນາະ, ມັນບໍ່ໄດ້ຕົກໄປສູ່ຫາປະຊາຊົນ, ມັນໄປເຂົ້າໃນຖົງລັດຖະບານ, ຄໍຣັບຊັນກິນກັນຈົນໝົດ. ທຸກມື້ນີ້ກໍຂາຍທາງຫຼວງອີກແລ້ວ ທ່ານ ດຣ. ເຟີລີ, ທ່ານຜູ້ຊົມຜູ້ຟັງ ພໍ່ແມ່ພີ່ນ້ອງທັງຫຼາຍ, ຂາຍທາງຫຼວງເປັນສຳປະທານ ໃຫ້ເອກະຊົນຮັບເໝົາ, ເພາະວ່າບໍ່ມີເງິນ, ບໍ່ມີບັດເຈັດ, ບໍ່ມີທຶນ. ພໍ່ແມ່ພີ່ນ້ອງ ເວົ້າງ່າຍໆຊະ, ທຶນຕ່າງປະເທດທີ່ບັກທອງລຸນແລ່ນໄປຂໍປະເທດນັ້ນ, ແລ່ນໄປຂໍທາງປະເທດນີ້ນັ້ນນະ, ໄປຂໍທາງຍີ່ປຸ່ນອີກ, ເຫັນບໍ່? ແລ້ວກໍຍີ່ປຸ່ນກໍຊິຊ່ວຍເທົ່ານັ້ນເທົ່ານີ້ອີກ, ເປັນການຕົວະ ຄືນາຍພົນໃຫຍ່ເພິ່ນວ່ານັ້ນລະ, ຕົວະໂລກ, ຕົວະຊາວໂລກ, ຕົວະໄປໝົດ, ຂໍທານໄປປະເທດນັ້ນປະເທດນີ້. ເມື່ອ 4-5 ປີຫຼັງ ພໍ່ແມ່ພີ່ນ້ອງໄດ້ຈື່ໄດ້ບໍ່? ຂໍບໍ່ໄດ້ແລ້ວ, ອາຍຫຼາຍ, ຈຶ່ງເອົາເດັກນ້ອຍເຂົ້າມາຕົວະຢູ່ສະຫະປະຊາຊາດ, ມາຂໍເງິນນຳອາເມລິກາ ສະໄໝ President Joe Biden ເພິ່ນເປັນປະທານາທິບໍດີນັ້ນ, ພໍ່ແມ່ພີ່ນ້ອງ. ສະໄໝບາຣັກ ໂອບາມາ ກໍບໍ່ແມ່ນນ້ອຍໆ, ເອົາໄປກິນເບິດ, ພໍ່ແມ່ພີ່ນ້ອງ, ປະຊາຊົນກໍຍັງທຸກຢູ່, ຊ້ຳບໍ່ໜຳກໍຂາຍພື້ນດິນໃຫ້ເຂົາມາເຈາະ ຈົນຖະຫຼົ່ມລົງແລ້ວ, ຍຸບລົງແລ້ວ, ຕາຍອີກສີ່ຫ້າຄອບຄົວແລ້ວ. ຍັງຊິຍຸບລົງອີກຫຼາຍຢູ່ແຖວທົ່ງມັງນັ້ນ, ພໍ່ແມ່ພີ່ນ້ອງ, ທ່າແຂກນັ້ນຄືກັນ. ເຂົາຮ້ອງວ່າຂາຍຕົ້ນໄມ້, ຂາຍຊັບພະຍາກອນທຸກສິ່ງທຸກຢ່າງ, ຂາຍຮອດທີ່ດິນ, ຂາຍຮອດພື້ນດິນ, ຂາຍຮອດມະນຸດ, ຄ້າມະນຸດ, ພໍ່ແມ່ພີ່ນ້ອງຈື່ໄດ້ບໍ່? ສະໄໝນັ້ນຈີນມາໄລ່ຈັບເອົາຄົນລາວ, ໄລ່ຈັບເອົາພວກຄົນເມືອງມາຊື້ເອົາຢູ່ໃນປະເທດລາວນີ້ ຄືຂ້າທາດ ຄືສັດໂຕໜຶ່ງນີ້, ພໍ່ແມ່ພີ່ນ້ອງ. ຄືຈັ່ງວ່າປະເທດລາວ ຄືຄົນລາວນີ້ບໍ່ມີກົດໝາຍ ແລ້ວກໍບໍ່ມີຄຸນຄ່າ ແລ້ວກໍເຈົ້າໜ້າທີ່ລາວນັ້ນກໍບໍ່ເຮັດຫຍັງ ຫູໜວກຕາບອດ ແລ້ວຢາກເຂົາຮ້ອງວ່າຄ້າມະນຸດ ຂາຍມະນຸດ ຜິດກົດສິດທິມະນຸດ ແລ້ວກໍຜິດກົດໝາຍສິດທິມະນຸດ ພໍ່ແມ່ພີ່ນ້ອງ. ແລ້ວກໍຈັບພໍ່ແມ່ພີ່ນ້ອງໄປຫຼາຍໆຄົນ ກໍຫາຍສາບສູນໄປ ແມ້ແຕ່ທ່ານສົມບັດ ສົມພອນ ກໍຍັງບໍ່ເຫັນເທົ່າທຸກມື້ນີ້. ນີ້ລະພໍ່ແມ່ພີ່ນ້ອງ ຄວາມໂຫດຮ້າຍ ຄວາມຊົ່ວຮ້າຍຂອງລັດຖະບານລາວ. ພໍ່ແມ່ພີ່ນ້ອງເຫັນບໍ່? ອີຣານນັ້ນ ເຂົາຢາກກັບຄືນໄປສູ່ເສລີປະຊາທິປະໄຕ ເຂົາເຮັດຫຍັງ? ເນປານນັ້ນ ເຂົາຜ່ານໄປແລ້ວ ເຂົາເຮັດຈັ່ງໃດ? ເຫັນບໍ່ ພີ່ນ້ອງຈື່ໄດ້ບໍ່? ສີລັງກາ ເຂົາຜ່ານໄປແລ້ວ ເຂົາເຮັດຈັ່ງໃດ? ໃຫ້ເບິ່ງເອົາ ມືນຕາເບິ່ງເອົາ ໃຊ້ຫູຄິດເບິ່ງເອົາ ພໍ່ແມ່ພີ່ນ້ອງ. ຖ້າຢາກກັບຄືນບ້ານ ຖ້າຢາກເປັນເສລີປະຊາທິປະໄຕ ພວກນີ້ມັນຈະປ່ຽນລັດຖະບານ 10 ເທື່ອ 20 ເທື່ອກໍແລ້ວແຕ່ ມັນກໍເປັນພວກໝາຂີ້ເຮືອນອອກມາຈາກຖ້ຳ ຄືທ່ານນາຍພົນເພິ່ນວ່ານັ້ນລະ. ມັນກໍຢູ່ກ້ອງຂີ້ແລ້ແກ້ວຄືເກົ່າລະ ທ່ານ ດຣ. ປາລີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ. ຖືກຕ້ອງ. ມັນກໍໄປຢູ່ໃນກອງຂີ້ແຮ່ແກ້ວ ມັນກໍໄປຢູ່ໃນກອງພວກອັນນ່າ ໝາຂີ້ເຮືອນອອກມາຈາກຖ້ຳຄືເກົ່າ. ເພາະສະນັ້ນ ພໍ່ແມ່ພີ່ນ້ອງ ຢາກໃຫ້ມັນຈົບ ຢາກໃຫ້ມັນກັບຄືນ ເອົາຄືນກັບໄປສູ່ປະເທດບ້ານຊາດບ້ານເມືອງຂອງເຮົາ. ແຜ່ນດິນຂອງເຮົານັ້ນ ມັນເປັນຕົກເປັນດິນເປັນຂອງຈີນ ຂອງເກັກຂອງແກວໄປໝົດແລ້ວ. ເຂົ້າກໍເສຍ ອອກກໍເສຍ ທາງດ່ວນກໍເສຍ ຄືເພິ່ນວ່າ ຄືທ່ານນາຍພົນໃຫຍ່ເພິ່ນວ່ານີ້ ມັນຂາຍທຸກສິ່ງທຸກຢ່າງຈົນບໍ່ໃຫ້ເຫຼືອ. ຄຳວ່າພັດທະນາສ້າງສາໃຫ້ຈະເລີນ ຈະບໍ່ມີເດັດຂາດ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງຄິດວ່າ 50 ປີຜ່ານມາ ທີ່ທ່ານດຣ. ເປີຣີວ່າ ທ່ານນາຍພົນໃຫຍ່ເພິ່ນວ່ານັ້ນ ມັນມີຫຍັງຈະເລີນເກີດຂຶ້ນແດ່? ມັນມີຫຍັງດີເກີດຂຶ້ນ? ມີແຕ່ຂູດຮີດປະຊາຊົນ ພໍ່ແມ່ພີ່ນ້ອງ, ມີແຕ່ຂາຍສຳປະທານ. ຄັນວ່າ ສສ ສວ ຢູ່ໃນສະພານີ້ຄືກັນ ລຸກຂຶ້ນເວົ້າສອງຄົນສາມຄົນນີ້ກໍຫາຍໂຕໄປຄືກັນ. ດຣ. ຄຳເປີຍນັ້ນ ປານໄຊທອງນັ້ນ ຫຼາຍໆທ່ານນັ້ນ ເວົ້າກໍບໍ່ຈົບຈັກເທື່ອ ວ່າຊິເຊົາຂາຍສຳປະທານ ວ່າຊິເຊົາຂາຍບໍ່ຄຳ ກໍຍັງຂາຍຢູ່ ພໍ່ແມ່ພີ່ນ້ອງ ຈົນເຈາະເອົາພື້ນດິນຈົນຍຸບ. ນັ້ນແຫຼະໂຄງການຂີ້ຕົວະ ໂຄງການຫຼອກລວງປະຊາຊົນ. ພໍ່ແມ່ພີ່ນ້ອງຕື່ນຊະ ເບິ່ງຫູເບິ່ງຕາໄດ້ແລ້ວ. ຢາກກັບຄືນສູ່ປະເທດ ໃຫ້ປະເທດຂອງເຮົາມີຄວາມສຸກຄວາມຈະເລີນ ມີການພັດທະນານັ້ນ ຕ້ອງໄລ່ພວກນີ້ອອກໜີ ພວກໝາຂີ້ເຮືອນອອກມາຈາກຖ້ຳນີ້ອອກໜີ ພໍ່ແມ່ພີ່ນ້ອງ. ແລ້ວເອົາລະບອບໂຕນີ້ອອກໜີ ຕັ້ງລັດຖະບານໃໝ່ ໃຫ້ລັດຖະບານພັດຖິ່ນຂອງເຮົາ ຄືລັດຖະບານທີ່ເຮົາຕັ້ງກັນຢູ່ນີ້ Free Lao Government ນີ້. ແລະ ທ່ານ ດຣ. ເປີຣີ ກໍຍັງເພິ່ນລາຍງານວ່າ ເພິ່ນຊິເອົາລາຍງານໂຕນີ້ເຂົ້າຂຶ້ນເຖິງ President Trump ຄືນາຍົກຂອງອາເມລິການີ້. ອັນນີ້ຂ້າພະເຈົ້າສະໜັບສະໜູນ ແລະ ຖືກຕ້ອງທີ່ຖືກຕ້ອງທີ່ສຸດ ທ່ານ ດຣ. ເປີຣີ. ເຈົ້າ ມັນຕ້ອງລາຍງານໂຕນີ້ຂຶ້ນສູ່ສະຫະປະຊາຊາດ ຂຶ້ນສູ່ President Trump ໃຫ້ເຮົາມີ power ໃຫ້ເຮົາມີກຳລັງໃນການຄັດຄ້ານທຸກສິ່ງທຸກຢ່າງທີ່ລັດຖະບານລາວມັນຂາຍນັ້ນຂາຍນີ້ ທຳລາຍນັ້ນທຳລາຍນີ້ ແລະ ໃຫ້ພໍ່ແມ່ພີ່ນ້ອງຢູ່ໃນປະເທດຊ່ວຍກັນເປັນຫູເປັນຕາ ພໍ່ແມ່ພີ່ນ້ອງ. ອັນນີ້ຂ້າພະເຈົ້າຖືວ່າດີທີ່ສຸດທີ່ທ່ານ ດຣ. ເປີຣີ ອອກມາລາຍງານ ແລະ ຄຳລາຍງານ ແລະ ຄຳຖະແຫຼງການຫຼາຍໆໜັງສືສອງສາມສະບັບນີ້ ແລະ ໃນໂອກາດພາຍໃນອະນາຄົດຂ້າງໜ້ານີ້ ນີ້ຄືນະໂຍບາຍທີ່ຖືກຕ້ອງທີ່ສຸດແລ້ວ. ເມື່ອຖືກຕ້ອງທີ່ສຸດແລ້ວ ລັດຖະບານລາວເຮົານີ້ ພັດຖິ່ນເຮົານີ້ ຫຼືວ່າ Free Lao Government ຂອງເຮົານີ້ ຈະມີ power ພໍ່ແມ່ພີ່ນ້ອງ. ນີ້ແຫຼະຈະມີອຳນາດໃນການຕໍ່ລອງວ່າ ລັດຖະບານລາວນີ້ເຮັດຫຍັງ 50 ປີຜ່ານມາແລ້ວ ແລ້ວກໍທວງເອົາສັນຍາ ອະນຸສັນຍາທີ່ເຂົາຜິດ ເຂົາເປັນໂຈນ ເຂົາລົ້ມສະຖາບັນນີ້ກັບຄືນມາໃຫ້ໄດ້ ພໍ່ແມ່ພີ່ນ້ອງ. ອັນນີ້ຂ້າພະເຈົ້າຂໍຝາກຝັງໄວ້ ພໍ່ແມ່ພີ່ນ້ອງຊາວລາວທີ່ຮັບຊົມຮັບຟັງຢູ່ທົ່ວໂລກນັ້ນ ອອກມາຊ່ອຍກັນ ປະເພດນາຍພົນ ນາຍພັນ ອີ່ຫຍັງກໍແລ້ວແຕ່ ເຈົ້ານັ້ນເຈົ້ານີ້ ຄືນາຍພົນໃຫຍ່ເພິ່ນວ່ານັ້ນ ກໍອອກມາໄດ້ແລ້ວ ບໍ່ຕ້ອງຢ້ານ ບໍ່ຕ້ອງກົວ ອອກມາໃຊ້ສິດທິທີ່ເປັນລາວເຮົາ. ເຮົາຍັງມີສິດທິມະນຸດທີ່ເປັນລາວ ເຈົ້າຂອງປະເທດ ເຈົ້າຂອງແຜ່ນດິນທີ່ຖືກຂັບໄລ່ອອກຈາກແຜ່ນດິນ ພໍ່ແມ່ພີ່ນ້ອງ. ແລ້ວສັນຍາ ອະນຸສັນຍານີ້ກໍຍັງບໍ່ໄດ້ຖືກແກ້ໄຂ ພໍ່ແມ່ພີ່ນ້ອງ. ເພາະສະນັ້ນ ອອກມາທວງສັນຍາຊ່ອຍກັນເຖາະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຂໍຮ້ອງຫຼາຍໆ ເຖິງເວລາແລ້ວ ຄືທ່ານນາຍພົນໃຫຍ່ເພິ່ນວ່າ ເຮົາຕ້ອງອອກມາສາມັກຄີກັນ ບໍ່ຕ້ອງຢ້ານ ບໍ່ຕ້ອງກົວ ເຮົາເປັນລັດຖະບານທີ່ຖືກຕ້ອງແລ້ວ. ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ມາຮັບຊົມຮັບຟັງ. ຂໍພໍ່ແມ່ພີ່ນ້ອງກະລຸນາກົດໄລກົດແຊ ຄົນລະໄລຄົນລະແຊ ພໍ່ແມ່ພີ່ນ້ອງແຊກັນໄປໃຫ້ທົ່ວໂລກໄດ້ຍິນໄດ້ຊົມຮັບຟັງ ພໍ່ແມ່ພີ່ນ້ອງ ແລະ ເກັບໄປພິຈາລະນາ ພໍ່ແມ່ພີ່ນ້ອງເນາະ. ທ້າຍສຸດນີ້ ຂ້າພະເຈົ້າຂໍໃຫ້ຄຸນພະສີລັດຕະນະໄຕ ຄຸນພະທຳພະສົງນັ້ນຮັກສາພໍ່ແມ່ພີ່ນ້ອງ ພ້ອມທັງຄອບຄົວຂອງທ່ານ ດຣ. ເປີຣີ ໃຫ້ຫາຍເຈັບຫາຍໄຂ້ຫາຍປ່ວຍ ມີກຳລັງໃຈໃນການຕໍ່ສູ້ ພໍ່ແມ່ພີ່ນ້ອງເນາະ. ເຮົາຂໍຂອບຄຸນຂອບໃຈຫຼາຍໆ ທ່ານ ດຣ. ເປີຣີ ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ໂຂງ ສຸສັດຕະນາກ ເພິ່ນໄດ້ອະທິບາຍຢ່າງຊັດເຈນ ຊັດເຈນພີ່ນ້ອງ ເພື່ອໃຫ້ນັກການເມືອງທຸກຝ່າຍ ຫຼືວ່ານັກເຄື່ອນໄຫວທຸກຄົນເຂົ້າໃຈໃນລະບົບການຕໍ່ສູ້. ຂ້າພະເຈົ້າຂໍຍ້ອນຄືນໄປ ການຕໍ່ສູ້ນີ້ ທີ່ເຮົາເສຍເວລາໄປ 50 ປີ ມັນມີເຫດມີຜົນ ມັນຈຶ່ງບໍ່ມີຫຍັງເກີດຂຶ້ນໄດ້ໃນປະເທດລາວ. ໃນ 50 ປີຜ່ານໄປ ແທນທີ່ວ່າມັນຈະແລ້ວ ເລື່ອງການເມືອງນີ້ ເລື່ອງການປ່ຽນແປງນີ້ ມັນຄວນຈະແລ້ວແຕ່ປີ 1985 ພຸ້ນ. ຄວາມຈິງນະ ມັນຄວນຈະແລ້ວແຕ່ພຸ້ນ ແຕ່ 1985 ພຸ້ນ ແຕ່ເປັນຫຍັງມັນບໍ່ແລ້ວ? ເປັນຫຍັງມັນຈຶ່ງແກ່ຍາວມາຮອດເທົ່າທຸກວັນນີ້? ນີ້ຂ້າພະເຈົ້າມີແນວອະທິບາຍ ຂ້າພະເຈົ້າເຂົ້າໃຈ ແຕ່ຂ້າພະເຈົ້າຈະຂໍກັບຄືນໄປໃນຍຸກສະໄໝແນວລາວອິດສະຫຼະທີ່ອອກໄປເປັນຜູ້ກໍ່ການຮ້າຍ ໄປສ້າງຂະບວນການກໍ່ການຮ້າຍ ໃສ່ວ່າແນວລາວອິດສະຫຼະ. ແກ ເປັນຫຍັງເຂົາຈຶ່ງປ່ຽນຈາກແນວລາວອິດສະຫຼະມາເປັນປະເທດລາວ? ເພາະເຂົາຕໍ່ສູ້ມາ 20 ປີເຕັມໆ 20 ກວ່າປີໜ້ອຍໜຶ່ງ ບໍ່ມີໃຜຮັບຮູ້ວ່າແນວລາວອິດສະຫຼະນີ້ເປັນຝ່າຍການເມືອງ ຫຼືວ່າຝ່າຍກົງກັນຂ້າມ ຝ່າຍກົງກັນຂ້າມ ຫຼືວ່າຝ່າຍຕໍ່ຕ້ານກັບລັດຖະບານຝ່າຍຂວາທີ່ຖືກຕ້ອງຕາມກົດໝາຍ. ເຂົາບອກວ່າ ເຂົາຄອນເດັມ ເຂົາບອກວ່າ ລາວອິດສະຫຼະນີ້ເປັນຝ່າຍກໍ່ການຮ້າຍ ເພາະວ່າມີອາວຸດ. ສະນັ້ນແລ້ວ ເພື່ອເຮັດໃຫ້ມັນຖືກຕ້ອງຕາມກົດໝາຍສາກົນ ເຂົາຈຶ່ງປ່ຽນຊື່ວ່າປະເທດລາວ ຝ່າຍປະເທດລາວ ຈຶ່ງໄດ້ມີສົນທິສັນຍາເກີດຂຶ້ນ. ຫຼັງຈາກເຂົາມີຝ່າຍປະເທດລາວ ຫຼັງຈາກຕີກັນໜັກໆເຂົ້າມາ ເຂົາຂໍເຈລະຈາ ຍົກມືຂຶ້ນ ຍົກທຸງຂາວຂຶ້ນ ຂໍເຈລະຈາກັບຝ່າຍລັດຖະບານ ຝ່າຍວຽງຈັນ ຝ່າຍຂວາ ຢຸດຕິ ຢຸດຍິງສົງຄາມ ຢຸດຍິງຊົ່ວຄາວ ເພື່ອມີການເຈລະຈາຕົກລົງກັນ. ກໍມີການເຈລະຈາຢຸດຍິງຊົ່ວຄາວ ເຈລະຈາຈັ່ງໃດເຮົາບໍ່ຊາບ ເພາະມັນເປັນຄວາມລັບຂອງເພິ່ນ. ສະນັ້ນແລ້ວ ການເມືອງລາວເຮົາທີ່ເສຍເວລາໄປຮອດ 50 ປີ ຍ້ອນຫຍັງ? ຍ້ອນເຮົາບໍ່ຕັ້ງໂຕຂອງເຮົານີ້ເປັນຫຸ່ນທີ່ຖືກຕ້ອງຕາມກົດໝາຍຂອງສາກົນ. ວັນທີ 2 ທັນວາ 1975 ທີ່ພວກພັກຄອມມູນິດໄດ້ກະບົດສົນທິສັນຍາ ຍຶດອຳນາດ ເອົາທະຫານແກວເຂົ້າມາກຳອຳນາດຢູ່ໃນປະເທດລາວ. ພີ່ນ້ອງ ເໝືອນກັບທອງລຸນທີ່ມັນປະກາດວ່າມັນຈັບປາໄດ້ເບິດແລ້ວ ແກ ມັນຍົວະຍົງເອົາຝ່າຍຊ້າຍ ຝ່າຍກາງ ຝ່າຍຂວາມາຮ່ວມກັນ ແກ ແລ້ວມັນກໍຈັບກຸມຄຸມຂັງໄວ້ເບິດ ຝ່າຍຂວາກັບຝ່າຍກາງ. ຝ່າຍຊ້າຍຄືຝ່າຍຄອມມູນິດ ທີ່ຮ່ວມມືກັບແກວແດງ ຍຶດອຳນາດໃນວັນທີ 2 ທັນວາ 75. ຫຼັງຈາກ 75 ມາແລ້ວ ລັດຖະບານຝ່າຍຂວາບໍ່ເຄີຍປະກາດ ບໍ່ເຄີຍປະກາດຈະລຸກຂຶ້ນເປີດເຜີຍຕໍ່ອົງການສາກົນວ່າ ສົນທິສັນຍາວຽງຈັນນີ້ບໍ່ໄດ້ຜົນ, ສົນທິສັນຍາວຽງຈັນນີ້ຖືກໂຄ່ນລົ້ມຈາກຝ່າຍຄອມມູນິດປະເທດລາວ ຊຶ່ງມັນຜິດກົດໝາຍໃນການເຈລະຈາລະຫວ່າງປະເທດ. ລັດຖະບານຝ່າຍຂວາຄວນຈະຍຶດໝັ້ນ ແທນທີ່ວ່າຈະລຸກໄມ້ ລົງມາຮ່ວມໄມ້ຮ່ວມມືກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ ລຸກຂຶ້ນຕໍ່ຕ້ານ ຕໍ່ສູ້ກັບຝ່າຍຄອມມູນິດຝ່າຍຂວາ. ພັດພາກັນແຕກໜີ ສະຫຼຸບຝ່າຍໜີກ່ອນປະຊາຊົນອີກ. ປະຊາຊົນເປັນຜູ້ຫາທາງຕໍ່ສູ້ກັບຝ່າຍຜະເດັດການ ຝ່າຍຄອມມູນິດ. ນີ້ຄືບັນຫາຂອງມັນ. ນີ້ຄືບັນຫາທີ່ມັນເກີດຂຶ້ນ. ເຮົາຄວນຈະເອົາມາຮຽບຮຽງແລ້ວ ເຮົາກໍຄວນຈະເອົາມາແກ້ໄຂ. 50 ປີລາວເຮົາຍັງບໍ່ທັນໄດ້ແກ້ໄຂ. ລັດຖະບານຝ່າຍວຽງຈັນຝ່າຍຂວາຍັງບໍ່ໄດ້ຖືກແກ້ໄຂຂອງຄວາມຜິດພາດ. ມີແຕ່ມາຂັດແຍ່ງກັນ. ເຈົ້າດີ ຂ້ອຍເດັ່ນ, ຂ້ອຍເດັ່ນ ເຈົ້າດີ. ໃຜກໍມີແຕ່ຄວາມຮູ້, ໃຜກໍມີແຕ່ຄວາມຫຼັກ, ໃຜກໍມີແຕ່ຄວາມສະຫຼາດ. ຂັດແຍ່ງກັນ. ບໍ່ມີການແກ້ໄຂບັນຫາການເມືອງ ວ່າການເມືອງມັນຄາຢູ່ໃສ? ມັນຕົ້ນຕໍຂອງການເມືອງນີ້ ມັນຈະແກ້ກັນຢູ່ບ່ອນໃດ? ບໍ່ມີໃຜສົນໃຈ ພີ່ນ້ອງ. ດັ່ງນັ້ນລະ ຈຶ່ງມີອົງການການເມືອງຂອງ Free Lao Government ມີອົງການການເມືອງທີ່ຮ້ອງວ່າລັດຖະບານພັດຖິ່ນ Free Lao Government ນີ້ ຈຳເປັນຈະຕ້ອງໄດ້ເກີດຂຶ້ນມາ ແລະ ຕ້ອງສະເໜີຕໍ່ອົງການສາກົນທຸກໆປະເທດໃຫ້ຮູ້ຈັກວ່າ ລັດຖະບານ Free Lao Government ນີ້ເປັນລັດຖະບານທີ່ຖືກຕ້ອງ ແລະ ມີຄວາມມຸ່ງຫວັງຢາກປ່ຽນແປງລະບອບການປົກຄອງໃນປະເທດລາວ. ພີ່ນ້ອງ ບໍ່ເວົ້າເລື່ອງອື່ນ, ເວົ້າເຖິງການເມືອງໂດຍຕົງ. ເນັ້ນທາງການເມືອງໂດຍຕົງ ເພື່ອຂໍຄວາມກະລຸນາຈາກອົງການສາກົນ. ນີ້ຄືວິທີການປ່ຽນແປງຍຸກໃໝ່ ທີ່ພວກເຮົາເຮັດຢູ່ໃນປັດຈຸບັນນີ້ ໃນໂຄງການການເມືອງຂອງ Free Lao Government ນີ້ ເຮົາຍັງຂາດສະພາຜູ້ແທນລາຊະດອນ, ຍັງຂາດ ສວ ສສ ມາກມາຍ. ພີ່ນ້ອງ, ເຮົາຕ້ອງການນັກການເມືອງ, ເຮົາຊອກຫານັກການເມືອງໃນປັດຈຸບັນນີ້ ທີ່ຈະເຂົ້າມາລວມໃນລັດຖະບານນີ້, ຈະເປັນຄົນລາວຊາດໃດກໍໄດ້, ຈະເປັນຄົນລາວອີສານກໍໄດ້, ຈະເປັນລາວຫຼົງພະມ້າກໍໄດ້, ຈະເປັນລາວຂະເໝນກໍໄດ້. ພີ່ນ້ອງ, ວ່າແຕ່ເປັນສາຍເລືອດລາວ, ຖ້າພວກທ່ານພ້ອມຈະເຂົ້າມາເປັນລັດຖະບານ, ເປັນສະມາຊິກລັດຖະບານນີ້ ກໍສະເໜີມາທາງອອນລາຍ, ສະເໜີມາທາງເວັບໄຊ ຢູ່ໃນໜ້າຈໍທີ່ມັນແລ່ນຢູ່ໃນປັດຈຸບັນນີ້ loyalao.org ນະ ມີຟອມໃຫ້ພວກທ່ານຂຽນ, ຂຽນເຂົ້າມາເປັນພາສາລາວກໍໄດ້, ຂຽນເຂົ້າມາເປັນພາສາອັງກິດ, ພາສາຝຣັ່ງ, ພາສາຫຍັງກໍໄດ້. ສະໄໝນີ້ເຮົາສາມາດແປໄດ້, ບໍ່ມີບັນຫາ. ທີ່ເຮົາຢາກໃຫ້ລັດຖະບານຂອງ Free Lao Government ນີ້ເຕັມໄປດ້ວຍຜູ້ສະຫຼຽວສະຫຼາດນະ, ເປັນມາຊ່ວຍກັນບໍລິຫານປະເທດຊາດບ້ານເມືອງໃນອະນາຄົດ. ອັນນີ້ເວົ້າຄວາມ ເວົ້າຢ່າງໜຶ່ງວ່າຊັ້ນຊະ, ເວົ້າຢ່າງໜຶ່ງ, ເຮົາບໍ່ໄດ້ຖືວ່າເຮົານີ້ເໜືອແລ້ວກໍສະຫຼາດກວ່າຝ່າຍກົງກັນຂ້າມໃນປັດຈຸບັນນີ້, ເພາະຄົນລາວຝ່າຍເສລີປະຊາທິປະໄຕນີ້ບໍ່ຄ່ອຍສົນໃຈ, ບໍ່ເຄີຍໃຫ້ຄວາມສຳຄັນກັບເລື່ອງຄວາມຈິງທີ່ລັດຖະບານຝ່າຍ Free Lao Government ໄດ້ສະເໜີອອກໄປ ກ່ຽວກັບສະພາລັດຖະບານຂອງ Free Lao Government ນີ້. ທຸກຄົນຄິດວ່າມັນເປັນໄປບໍ່ໄດ້ ແລະກໍເຊີຍເມີຍຢູ່. ສະນັ້ນແລ້ວ ຄອມມູນິດນີ້ພີ່ນ້ອງ, ຄອມມູນິດນີ້ມັນຈັ່ງຍ່າງກາຍເຮົາ, ຄອມມູນິດນີ້ມັນຈັ່ງໄປກ່ອນເຮົາໃນປັດຈຸບັນນີ້. 50 ປີມາແລ້ວ ມັນໄປກ່ອນເຮົາເລື່ອງການເມືອງ. ໃຫ້ເຂົ້າໃຈ, ລັດຖະບານຝ່າຍຂວາ, ອະດີດຂອງລັດຖະບານຝ່າຍຂວາ ຈະເປັນທະຫານ, ຂ້າລາຊະການ, ຕຳຫຼວດ, ນັກຮຽນ, ນັກສຶກສາ, ຊາວໜຸ່ມ ຖືກຈັບໄປຄຸມຂັງໝົດ. ຄຳວ່າຄຸມຂັງນັ້ນ ຄືເອົາໄປທໍລະມານຮ່າງກາຍ, ໄປສິດສອນ, ໄປປັບປຸງຄວາມຄິດ ໄປໃນທາງທີ່ອ່ອນແອ, ໄປໃນທາງທີ່ບໍ່ ໄປໃນທາງຕັນ. ແລະກະຜູ້ໃດບໍ່ຟັງ, ຜູ້ໃດທີ່ມີຄະດີໃນເບື້ອງກ່ອນ ເອົາໄປຂ້າຖິ້ມ. ຜູ້ໃດຕໍ່ຕ້ານລັດທິຄອມມູນິດໃນສະໄໝກ່ອນ ທີ່ມີຊື່ບັນຊີເຂົາ ກໍເອົາໄປຂ້າຖິ້ມເບິດ. ເຂົາເກັບໄວ້ແຕ່ພວກທີ່ບໍ່ເປັນພິດເປັນໄພ ແລະເຂົາກໍຂັງໄວ້ທໍລະມານເພື່ອດັດສ້າງແນວຄິດ. ເມື່ອເຂົາເອົາໄປດັດສ້າງ 9 ປີ 10 ປີແລ້ວ ເຂົາສຳເລັດແລ້ວ ເຂົາກໍປ່ອຍຕົວອອກມາ. ຄັນປ່ອຍຕົວອອກມາແລ້ວ ກໍພາກັນໂຕນອອກມາຈາກປະເທດລາວ. ພີ່ນ້ອງຢ່າລືມວ່າ ທີ່ພວກທ່ານໂຕນອອກມາຈາກປະເທດລາວໄດ້ແບບສະບາຍໆນັ້ນ ເພາະນະໂຍບາຍຂອງຄອມມູນິດທີ່ມັນປ່ອຍໃຫ້ທ່ານນັ້ນໂຕນມາ. ມັນບໍ່ເຄັ່ງຄັດ ເພາະມັນດັດສ້າງໄດ້ແລ້ວ. ມັນດັດສ້າງເກືອບທຸກຄົນໄດ້ ປານໃດເບິດແລ້ວ. ມັນຈຶ່ງປ່ອຍໃຫ້ພວກທີ່ດັດສ້າງ 9 ປີ 10 ປີຢູ່ໃນຄຸກສຳມະນານັ້ນ ມາເລື່ອນລອຍຢູ່ຕ່າງປະເທດ ເພື່ອມາຮັບໃຊ້ຄອມມູນິດ. ມັນມີຫຼາຍແບບ ແບບຮັບໃຊ້. ແຕ່ຄົນລາວຝ່າຍຂວາເຮົາບໍ່ເຂົ້າໃຈ. ຄົນລາວຝ່າຍຂວາເຮົາແນມບໍ່ເຫັນວ່າ ມັນເປັນນະໂຍບາຍ ມັນເປັນແຜນຊ້ອນຂອງພັກຄອມມູນິດທີ່ເຂົາວາງແຜນມາຮຽບຮ້ອຍແລ້ວ, ທີ່ເຂົາປ່ອຍເອົາໜ່ວຍ 21 ອົງການມາ, ເຂົາປ່ອຍໃຫ້ຂະບວນການທີ່ເອົາໄປດັດສ້າງແລ້ວມາເພື່ອມາສ້າງຖານະຄອບຄົວຢູ່ໃນຕ່າງປະເທດ ແລະ ປິດບັງຄວາມຈິງຕໍ່ລູກຕໍ່ຫຼານ, ປິດບັງຄວາມຈິງຕໍ່ໝູ່ຕໍ່ເພື່ອນ, ປິດບັງຄວາມຈິງທີ່ຕໍ່ຍາດຕິພີ່ນ້ອງ. ສະນັ້ນ ຄົນລາວລຸ້ນໃໝ່ຢູ່ໃນຕ່າງປະເທດນີ້ ບໍ່ຮູ້ຈັກການເມືອງ, ບໍ່ຮູ້ຈັກວ່າປະເທດລາວມັນເປັນແນວໃດ, ບໍ່ຮູ້ຈັກວ່າພໍ່ແມ່ ທີ່ພາມາແຕ່ປະເທດລາວນັ້ນ ຂ້າມຫ້ວຍຂ້າມບຶງມານັ້ນ ມັນທຸກຂັ້ນຍາກລຳບາກຂະໜາດໃດ ບໍ່ມີໃຜຮູ້ຈັກ ເພາະມັນຖືກດັດສ້າງສະໝອງມາແລ້ວ ເພື່ອມາໃຫ້ທຳງານ. ເຂົາໃຫ້ພວກນີ້ມາທຳງານຢູ່ຕ່າງປະເທດ ສະສົມເງິນຄຳໄວ້ມາກມາຍແລ້ວ ເຂົາກໍມາຮ້ອງກັບປະເທດລາວນະ ມາເຊີນກັບປະເທດລາວ. ເມື່ອເຂົາເປີດປະຕູຮັບເອົາພວກລາວອົບພະຍົບກັບຄືນປະເທດລາວແລ້ວ ລາວອົບພະຍົບກໍດີໃຈ ພູມໃຈ ກໍພາກັນຫອບເງິນຫອບຄຳເມືອປະເທດລາວ ໄປສ້າງສາ ຊື້ດິນຊື້ດອນ ຊື້ເຮືອນຊື້ຊານ ເຮັດທຸລະກິດບິສເນັດຕ່າງໆ. ແຕ່ທຸກຢ່າງທີ່ພວກລາວອົບພະຍົບໄປລົງທຶນໃນປະເທດລາວນັ້ນ ບໍ່ແມ່ນ ບໍ່ໄດ້ເປັນເຈົ້າຂອງ ແມ່ນຄົນອື່ນເປັນເຈົ້າຂອງ. ສຸດທ້າຍລາວອົບພະຍົບກໍໝົດຕົວ. ພີ່ນ້ອງ ນັ້ນຄືແຜນການຂອງຄອມມູນິດທີ່ວ່າມັນເດີນແຜນມາ ອັນນັ້ນເລື່ອງໜຶ່ງຕ່າງຫາກ. ແຕ່ຖ້າມາເວົ້າເລື່ອງການເມືອງ ຄອມມູນິດມັນກໍມາແຮງກວ່າເຮົາອີກ ມາກ່ອນເຮົາອີກ ເຫັນບໍ່? ມັນຈະມາສ້າງພັກນັ້ນພັກນີ້ຂຶ້ນ ຕັ້ງແຕ່ 1985 ມາກໍດີ ພີ່ນ້ອງ. ເອົາ ຂ້າພະເຈົ້າຂໍຮັບສາຍກ່ອນ. ເຊີນເລີຍທ່ານໄມໂຄງ. ໂອເຄ ທ່ານດອກເຕີ ເພີຣີ ຂໍໂທດຫຼາຍໆ ຂໍເຂົ້າລາຍການອີກເທື່ອໜຶ່ງ ກ່ອນທີ່ຈົບລາຍການແລ້ວຈາກກັນໄປມື້ນີ້ເນາະ. ຂ້າພະເຈົ້າມີປະເດັນສອງສາມປະເດັນໜ້ອຍໆໜຶ່ງດອກ. ອັນນີ້ທ່ານດອກເຕີ ເພີຣີ ຖະແຫຼງອອກມາດຽວນີ້ຖືກຕ້ອງທີ່ສຸດ. ທີ່ຜ່ານມາ 50 ປີນັ້ນ ນັກການເມືອງເຮົານັ້ນຫຼົງປະເດັນ ພໍ່ແມ່ພີ່ນ້ອງ ຫຼົງປະເດັນ. ທ່ານດອກເຕີ ເພີຣີ ທ່ານຜູ້ຊົມຜູ້ຟັງ ບໍ່ເຂົ້າໃຈວ່າການເມືອງຂອງລາວນັ້ນເກີດຈາກໃສ ມາຈາກໃສ ຕົ້ນເຫດມາຈາກໃສ. ເຮົາຈັ່ງຄ່ອຍໜີຈາກບ້ານຈາກເມືອງ ເຂົາຈັ່ງຄ່ອຍມາຈັບເຮົາໄປສຳມະນາ ພວກທີ່ເປັນທະຫານ ຕຳຫຼວດ ນາຍພົນ ນາຍພັນ ທີ່ຈັບໄປສຳມະນານີ້ນະ ໄປຂັງໄວ້ຢູ່ຄ້າຍສຳມະນາ ເຂົາຮ້ອງວ່າຄ້າຍຄຸກທໍລະມານ ຫຼືວ່າສະເລີຍເສິກທາງດ້ານການເມືອງນັ້ນ ຍັງກໍບໍ່ເຂົ້າໃຈ. ເພິ່ນຍັງວ່າເພິ່ນໄປຮຽນ ເພິ່ນໄປຮຽນຢູ່ໃດ໋ ທ່ານດອກເຕີ ເພີຣີ. ອັນນີ້ແຫຼະ ຂ້າພະເຈົ້າວ່າ ໝາກການເມືອງນີ້ ເຂົານຳເຮົາ ເຂົາຍ່າງອອກໜ້າເຮົາມາໄດ້ 50 ປີ. ຂ້າພະເຈົ້າເຄີຍເວົ້າຢູ່ສອງສາມປີຫຼັງນັ້ນ ວ່າການເມືອງຂອງລາວນັ້ນ ເຮົານຳເຂົາບໍ່ທັນ ເຂົາຍ່າງກ່ອນເຮົາ 50 ປີຜ່ານມານີ້ແລ້ວ ແລ້ວກໍຍັງຫຼົງປະເດັນຢູ່. ພວກເຈົ້າພວກນາຍ ພວກທີ່ອະດີດເກົ່າໆ ເປັນທະຫານ ຕຳຫຼວດ ນາຍພົນ ນາຍພັນ ຍັງກັບເມືອປະເທດລາວ ວ່າຊິມາສ້າງສາ ຊ່ອຍເຂົາ ຢາກເປັນລັດຖະບານຊ່ອຍເຂົາຢູ່. ຜົນສຸດທ້າຍກໍຖືກຫວ່ານເຂົາ ລາງຄົນກໍຂາຂາດ ຫົວຂາດ ເປັນຮອຍຕັບເນົ່າຕັບເປື່ອຍມາ ໝົດເຮືອນໝົດຊານ ເຂົາຍຶດເອົາໝົດ. ຄືທ່ານດອກເຕີ ເພີຣີ ຮູ້ຈັກ ຄືພໍ່ແມ່ພີ່ນ້ອງເຂົ້າໃຈກັນນັ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ຂ້າພະເຈົ້າກໍຍັງບອກ ເຄີຍເຕືອນວ່າແລ້ວ ເຂົາເປັນຄອມມູນິດ ຄອມມູນິດກໍຄືຄອມມູນິດ ພໍ່ຕູ້ເຂົາເປັນຄອມມູນິດ ພໍ່ມັນຄອມມູນິດ ລູກມັນກໍຄອມມູນິດ ກໍຄືບັກສອນໄຊນັ້ນກໍລູກຄອມມູນິດ ລູກບັກສອນໄຊມັນກໍຕ້ອງເປັນຄອມມູນິດ ເພາະມັນເລືອດມັນຄອມມູນິດ. ພໍ່ແມ່ພີ່ນ້ອງ ມັນເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ ເລືອດແນວໃດມັນກໍຕ້ອງເປັນແນວນັ້ນ. ເພາະສະນັ້ນ ພໍ່ແມ່ພີ່ນ້ອງຂໍໃຫ້ເຂົ້າໃຈ. ດຽວນີ້ຂ້າພະເຈົ້າກໍລືມເວົ້າປະເດັນອີກຕົວໜຶ່ງເນາະ ຂໍໂທດຫຼາຍໆ ກ່ຽວກັບຫວຽດນາມນັ້ນລະ. ພໍ່ແມ່ພີ່ນ້ອງເຂົ້າໃຈບໍ່ ໄດ້ຟັງຂ່າວບໍ່ ກ່ຽວກັບຖະໜົນກາຊານີ້ນະ ກາຊາກັບອິດສະຣາເອວກັບປາເລສະໄຕນນັ້ນ ຊິຟື້ນຟູການສ້ອມແປງ ບູລະນະບ້ານເມືອງໃຫ້ດີຂຶ້ນ ກໍມີຫຼາຍປະເທດເຂົ້າໄປສະໜັບສະໜູນເນາະ ກໍມີເງິນລົງຂັນກັນ. ຫວຽດນາມ ພໍ່ແມ່ພີ່ນ້ອງຄົງຊິບໍ່ເຊື່ອດອກວ່າຫວຽດນາມກະໂດດເຂົ້າໄປເປັນສະມາຊິກໄດ້ ພໍ່ແມ່ພີ່ນ້ອງ ຈະເຂົ້າໄປບູລະນະຖະໜົນກາຊານັ້ນ ເຊັນຊື່ເຂົ້າໄປແລ້ວ ເຂົ້າໄປແລ້ວເປັນສະມາຊິກ ນັ້ນນະ ພໍ່ແມ່ພີ່ນ້ອງ. ແຕ່ວ່າເຂົາຊິເຂົ້າໄປແບບໃດ ເຮົາກໍຍັງບໍ່ຮູ້ຈັກ. ອັນນັ້ນແຫຼະ ໜ້າສາກຂອງພວກຄອມມູນິດນະ ໜ້າສາກມັນດີ ເຂົາເຮັດດີ ວ່າເຂົາເປັນຄົນດີ ຈະມາຊ່ອຍເຫຼືອຖະໜົນບູລະນະກາຊາ ຈະເອົາເງິນໄປຊ່ອຍກາຊາ. ມັນຈະແມ່ນຫຼືບໍ່ແມ່ນ ກໍຂໍໃຫ້ພໍ່ແມ່ພີ່ນ້ອງຕິດຕາມເດີ ອັນນີ້ພໍ່ແມ່ພີ່ນ້ອງ. ສ່ວນຂ້າພະເຈົ້ານີ້ບໍ່ເຊື່ອ ບໍ່ເຊື່ອເດັດຂາດ ທ່ານດອກເຕີ ເພີຣີ ມັນເປັນໜ້າສາກພວກຄອມມູນິດນີ້ນະ. ເຫັນບໍ່ ເຂົາເຂົ້າມາລາວນີ້ນະ ເຂົາວ່າບໍ່ໃຫ້ພໍ່ແມ່ພີ່ນ້ອງທຸກ ພໍ່ແມ່ພີ່ນ້ອງຍາກ ໃຫ້ສະເໝີກັນ ສິດເສລີພາບ ມັນສະເໝີບໍ່ລະ ພໍ່ແມ່ພີ່ນ້ອງ? ມັນເປັນໄປໄດ້ບໍ່ລະ? ບັດສຸດທ້າຍເຂົາມາຂາຍແຜ່ນດິນ ຂາຍຊັບພະຍາກອນ ຈົກເອົາຈົນຍຸບລົງໄປ ພໍ່ແມ່ພີ່ນ້ອງ. ເຂົ້າກໍໄດ້ເສຍ ອອກກໍໄດ້ເສຍ ຖະໜົນອັນນະ ທາງດອກທາງດ່ວນໝູ່ນັ້ນ ຖະໜົນຫົນທາງໝູ່ນັ້ນ ຕໍ່ໄປກໍຊິເກັບນັ້ນເກັບນີ້ ພາສີເຖື່ອນ ເກັບເຂົ້າໄປເລື້ອຍໆ. ສຸດທ້າຍເຂົາກໍຍັງວ່າຫວຽດນາມກັບລາວເປັນອ້າຍນ້ອງກັນ ເປັນພີ່ເປັນນ້ອງກັນ ເຂົາວ່າ. ພໍ່ແມ່ພີ່ນ້ອງຈື່ໄດ້ບໍ່? ຟັງຄັກໆ ຟັງຂ້າພະເຈົ້າຄັກໆ ໂຕນີ້ລະມັນໜ້າເຈັບໃຈ. ລະເຮົາທີ່ເປັນອົບພະຍົບໜີອອກມາຈາກປະເທດຊາດບ້ານເມືອງ ເຮົານີ້ບໍ່ເປັນລາວບໍ? ບໍ່ເປັນເຊື້ອຊາດລາວບໍ? ບໍ່ແມ່ນເກີດຢູ່ປະເທດລາວ ບໍ່ແມ່ນ ປະເທດລາວບໍ່ແມ່ນປະເທດຂອງເຮົາບໍ? ບໍ່ແມ່ນພື້ນແຜ່ນດິນລາວຂອງເຮົາບໍ ພໍ່ແມ່ພີ່ນ້ອງ? ອັນນີ້ມັນໜ້າເຈັບໃຈ ແລະ ສະຖາບັນກະສັດເຂົາກໍມາລົ້ມໃຫ້ເຮົາເຫັນໆນີ້. ສາມເຫຼົ່າທະຫານກ້າເກີດຂຶ້ນ ກ່ອນຈະເປັນລັດຖະບານໄດ້ກໍ 10 ກວ່າປີ ລົ້ມລຸກຄຸກຄານ ແມ່ນບໍ່ທ່ານ ດຣ. ປາລີ? ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງເຫັນໃຈໃນການຕໍ່ສູ້ຂອງສາມເຫຼົ່າທະຫານກ້າ ຫຼືວ່າ three ເຫຼົ່າ government ນີ້ ເຮົາຖືກຕ້ອງຕາມກົດໝາຍທຸກສິ່ງທຸກຢ່າງແລ້ວ. ເພາະສະນັ້ນ ຕໍ່ໄປຄືທ່ານ ດຣ. ປາລີ ໄດ້ລາຍງານວ່າ ຖະແຫຼງການວ່າຈະເອົາເຂົ້າສູ່ສະພາຂອງ President Trump ໃຫ້ເພິ່ນຮັບຮູ້ ເຮົາໃຫ້ເປັນໜັງສືອອກມາຄັກແນ່ ເຮົາຈະໄດ້ເຂົ້າໄປສູ່ສະພາສູງ ສະພາຕ່ຳ ເຮົາຈະມີ power ເຮົາຈະມີອຳນາດໃນການຕໍ່ສູ້ກັບ ສປປ ລາວ ຢ່າງເຕັມທີ່ ພໍ່ແມ່ພີ່ນ້ອງ. ອັນນີ້ເປັນການດີທີ່ສຸດ ພໍ່ແມ່ພີ່ນ້ອງ ແລະ ບໍ່ມີພັກການເມືອງເຂົ້າເຖິງ ບໍ່ມີພັກການເມືອງໃດເດັດຂາດ. ຕັ້ງແຕ່ຂ້າພະເຈົ້າເຂົ້າມາຫຼິ້ນການເມືອງໃນສາມເຫຼົ່າທະຫານກ້ານີ້ ຍັງບໍ່ເຫັນຈັກພັກທີ່ຈະເຂົ້າເຖິງປານນີ້ ພໍ່ແມ່ພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈໃນການຕໍ່ສູ້ຂອງສາມເຫຼົ່າທະຫານກ້າເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍຂໍຂອບອົກຂອບໃຈທ່ານ ດຣ. ປາລີ ຫຼາຍໆ ຂໍໃຫ້ສຸຂະພາບເຂັ້ມແຂງ ຕໍ່ສູ້ນຳກັນ ຢູ່ນຳກັນ ພໍ່ແມ່ພີ່ນ້ອງເນາະ. ຂ້າພະເຈົ້າກໍຊິຕໍ່ສູ້ກັບພໍ່ແມ່ພີ່ນ້ອງນີ້ແຫຼະ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ອອກມາໃຫ້ກຳລັງໃຈເນາະ. ຂອບໃຈຫຼາຍໆ ທ່ານ ດຣ. ປາລີ. ເອົາ ບາຍບາຍ. ເຈົ້າ ຂອບໃຈ ຂອບໃຈທ່ານແມ່ຂອງ ຢູ່ດີມີແຮງ. ນີ້ແຫຼະພີ່ນ້ອງ ຄັນຄວາມເຂົ້າໃຈນີ້ ທຸກຄົນເຂົ້າໃຈ ເໝືອນກັບທ່ານແມ່ຂອງໄດ້ອະທິບາຍນະ ກໍເຂົ້າມາສົນເທກັນເບິ່ງນະ ເຂົ້າມາລົມກັນ ເຂົ້າມາຄຸຍກັນ ມາສຶກສາຫາທາງຮ່ວມກັນ ພີ່ນ້ອງ. ທີ່ຂ້າພະເຈົ້າ ຫຼືວ່າສາມເຫຼົ່າທະຫານກ້າພະຍາຍາມທຳໃນປັດຈຸບັນນີ້ ກໍຄືການລວມລາວ ລວມລາວ ລວມລາວນອກ ຫຼືວ່າລາວເສລີໃຫ້ເປັນໜຶ່ງ. ພີ່ນ້ອງ ຖ້າພວກທ່ານ ຂໍເວລາຈັກ 10 ນາທີເນາະ 10 ນາທີ. ພວກທ່ານຕ້ອງເຂົ້າໃຈການເມືອງໃນປັດຈຸບັນນີ້ເນາະ. ນີ້ຄືການເມືອງ ແຜນທີ່ການເມືອງໃນປັດຈຸບັນນີ້. ເປັນຫຍັງເຮົາຈຶ່ງເວົ້າວ່າຄອມມູນິດຍ່າງກ່ອນເຮົາໄປ 50 ປີ ຄືທ່ານແມ່ຂອງເວົ້າ ການເມືອງຄອມມູນິດນີ້ໄປກ່ອນເຮົາ ຍ່າງກ່ອນເຮົາມາຕະຫຼອດນະ. ໂຕນີ້ຄືຄົນລາວ ລັດຖະບານຝ່າຍຂວານີ້ບໍ່ຍອມຮັບ ບໍ່ຍອມຮັບນະ. ແຕ່ຄັນບໍ່ຍອມຮັບແລ້ວ ລັດຖະບານຝ່າຍຂວາເຮັດຫຍັງໄດ້ 50 ປີຜ່ານມາ? ມີອົງການໃດເຮັດຫຍັງໄດ້? ມີພື້ນຖານ ມີຫຼັກຖານຂຶ້ນມາ? ບໍ່ມີ. ຂ້າພະເຈົ້າບໍ່ເຫັນ 50 ປີ. ແຕ່ເຫດການທີ່ເກີດຂຶ້ນໃນປະເທດລາວນີ້ ນັບຄັ້ງບໍ່ໄດ້ ພີ່ນ້ອງ ນັບຄັ້ງບໍ່ໄດ້. ແຕ່ລັດຖະບານຝ່າຍຂວາບໍ່ເຄີຍປະກາດໃຫ້ໂລກຮັບຮູ້ວ່ານີ້ຄືຂະບວນການທີ່ລຸກຮືເພື່ອຍຶດໝັ້ນໃນສົນທິສັນຍາລາວລວມລາວໃນວັນທີ 2 ທັນວາ 75. ລັດຖະບານຝ່າຍຂວາບໍ່ໄດ້ປະກາດ ບໍ່ໄດ້ຮຽກຮ້ອງຫາສາກົນ. ມີແຕ່ປະຊາຊົນພາກັນລຸກຂຶ້ນຕໍ່ສູ້ແບບມືເປົ່າ 12 ປີ ພີ່ນ້ອງ ແຕ່ 1975 ຈົນຮອດ 1985 1990 10 ກວ່າປີ ປະຊາຊົນສູ້. ປັດຈຸບັນນີ້ປະຊາຊົນຈຳນວນນັ້ນຍັງຢູ່ໃນປະເທດທີສອງກໍຫຼາຍ ບໍ່ສາມາດມາຕ່າງປະເທດໄດ້ ຍ້ອນວ່າສູ້ຊົນໃນການຕໍ່ສູ້ເພື່ອປົກປ້ອງອະທິປະໄຕໃນສົນທິສັນຍານັ້ນ. ແຕ່ headquarter ຂອງລັດຖະບານຝ່າຍຂວານີ້ ບໍ່ມີຜູ້ໃດຈະອອກມາຢືນຕົວຮັບປະກັນເຫດການຕ່າງໆທີ່ມັນເກີດຂຶ້ນຢູ່ໃນແຜ່ນດິນລາວ ບໍ່ມີ. ນີ້ຄືລັດຖະບານຝ່າຍຂວາບໍ່ຍອມຮັບຜິດຊອບ. ດັ່ງນັ້ນຈຶ່ງມີລັດຖະບານຝ່າຍຂຶ້ນມາໃໝ່ ຄືລັດຖະບານ Free Lao Government ນີ້ ທີ່ຍຶດໝັ້ນຢູ່ໃນສົນທິສັນຍາວຽງຈັນ 1973 ຢູ່ພາຍໃຕ້ລັດຖະບານລາຊະອານາຈັກລາວ. ມັນຈະມີຫຼາຍລັດຖະບານລາຊະອານາຈັກລາວກໍຕາມ, ແຕ່ໃນລັດຖະບານ Free Lao Government ນີ້ ເປັນລັດຖະບານດຽວທີ່ອອກມາຢືນຕົວຈະຮັບຜິດຊອບທຸກຢ່າງທີ່ມັນເກີດຂຶ້ນຢູ່ໃນປະເທດລາວໃນອະນາຄົດຕໍ່ໄປ. ຖ້າຫາກວ່າທຸກຄົນຢູ່ພາຍໃຕ້ການນຳພາຂອງລັດຖະບານ Free Lao Government ໃຊ້ນະໂຍບາຍຂອງ Free Lao Government ເປັນຫຼັກ, ເຮົາຈະຮັບຜິດຊອບ. ດຽວນີ້ຂ້າພະເຈົ້າຈະແຕ້ມໂຄງຮ່າງໃຫ້ເບິ່ງວ່ານີ້ຄືຄອມມູນິດ. ໂອເຄ ນີ້ຄືຄອມມູນິດ ສປປ ລາວ ສປປ ລາວ 75 ມັນຈັບເອົາຄົນ ຫຼັງຈາກມັນຍຶດອຳນາດແລ້ວ ມັນຈັບລັດຖະບານຝ່າຍຂວານີ້ໄປຄຸມຂັງ 70 ເປີເຊັນ ເອົາໄປຄຸມຂັງ ທໍລະມານ ແລະ ປະຫານຊີວິດ 30 ເປີເຊັນ. ໃນ 30 ເປີເຊັນນັ້ນ 15 ເປີເຊັນມັນໂຕນອອກຕ່າງປະເທດ, 15 ເປີເຊັນແມ່ນລຸກຂຶ້ນຕໍ່ສູ້ ໂດຍບໍ່ມີເຫດຜົນ, ບໍ່ມີເຫດມີຜົນຫຍັງໝົດ, ເພາະລັດຖະບານຝ່າຍຂວາບໍ່ສາມາດລວມຕົວກັນໄດ້ ແລະ ບໍ່ຮູ້ຈັກການເມືອງ, ບໍ່ນຳເອົາຄະດີການກະບົດຂອງຝ່າຍຊ້າຍນີ້ສະເໜີຕໍ່ອົງການ ICC ເພື່ອໃຫ້ມີການກວດຂັນ. ບໍ່ໄດ້ເຮັດ ບໍ່ໄດ້ທຳ. ພີ່ນ້ອງ ນີ້ຄືບັນຫາຂອງມັນທີ່ມັນເກີດຂຶ້ນ. ດຽວນີ້ເຮົາມີລັດຖະບານ Free Lao Government ທີ່ຮູ້ຈັກຫົນທາງໃນການຕໍ່ສູ້ທາງດ້ານການເມືອງ ໃຫ້ມັນຖືກຕ້ອງຕາມກົດໝາຍ, ເຮົາຈຶ່ງຮຽກຮ້ອງໃຫ້ຄົນເຂົ້າມາ. ນີ້ຄືຄອມມູນິດທີ່ມັນຢືນຕົວແຕ່ 1975. ຫຼັງຈາກ 75 ມັນສົ່ງພວກ 21 ອົງການ, ມັນສົ່ງພວກ 21 ອົງການອອກມາ. ບໍ່ແມ່ນມັນປ່ອຍລ້າໆໃດ໋ພີ່ນ້ອງ, ມັນສົ່ງ 21 ອົງການອອກມາກ່ອນ, ເພາະ 21 ອົງການຈະຕ້ອງໄປຮຽນຢູ່ໂປໂລຍ, ຮຽນຢູ່ໂຊວຽດ, ຮຽນຢູ່ອາເຈນຕິນາ, ພວກ 21 ອົງການນີ້ສ່ວນໃຫຍ່. ໂອເຄ ແລະ ມັນຈະໃຫ້ພວກນີ້ລໍຖ້າຢູ່ຕ່າງປະເທດ ເພື່ອຫາກມີການຜິດປົກກະຕິເກີດຂຶ້ນຢູ່ໃນປະເທດລາວ ໃນລະຫວ່າງຍຶດອຳນາດ. ຖ້າວ່າພວກນີ້ຢູ່ຍຶດອຳນາດບໍ່ໄດ້, ພວກ 21 ອົງການຈະຕ້ອງເຂົ້າໄປແທນ. ເພາະ 21 ອົງການນີ້ຍັງມີສ່ວນໜຶ່ງອີກທີ່ເຮັດວຽກກັບຄອມມູນິດນີ້ ບໍ່ໄດ້ອອກມາ, ຍັງຮັບໃຊ້ຄອມມູນິດຢູ່. ພີ່ນ້ອງຕ້ອງເບິ່ງການເມືອງໃຫ້ມັນແຈ້ງໆ. ໂອເຄ ແລະ 21 ອົງການນີ້ບໍ່ໄດ້ກັບປະເທດລາວ, ເຄື່ອນໄຫວໃຕ້ດິນ, ເຄື່ອນໄຫວໃຕ້ດິນ ເພື່ອຊອກຫາຂະບວນການຕໍ່ສູ້ຕໍ່ຕ້ານນາຍໃຫຍ່ເຂົາຢູ່ປະເທດລາວ. ໂອເຄ ແລະ ສູນກາງຂອງ ສປປ ລາວນີ້ ມີຄຳສັ່ງໃຫ້ 21 ອົງການນີ້ເຄື່ອນໄຫວການທ້ອນໂຮມໃຫ້ເປັນຫຼາຍກຸ່ມ ເພື່ອບໍ່ໃຫ້ລາວຝ່າຍຂວານີ້ສາມັກຄີກັນເປັນກ້ອນໜຶ່ງໄດ້. 21 ອົງການນີ້ຈະມາຍຸແຍ່ແຕ່ງຕັ້ງຜູ້ນີ້, ມາຍຸແຍ່ແຕ່ງຕັ້ງຜູ້ນີ້, ຍຸແຍ່ມາແຕ່ງຕັ້ງຜູ້ນີ້, ມາຍຸແຍ່ຕ້ອງແຕ່ງຕັ້ງຜູ້ນີ້ ແລະ ໃຫ້ຄວາມຫວັງວ່າປີ 1985 ຈະໄດ້ປະເທດລາວ, ປີ 1990 ຈະໄດ້ປະເທດລາວ, ປີ 1995 ຈະໄດ້ປະເທດລາວ, ປີ 2002 ຈະໄດ້ປະເທດລາວ. ອົງການຊຸມນີ້ນີ້ເປັນເຄື່ອງມືຂອງ 21 ອົງການທັງໝົດ. ຊຶ່ງເປັນແຜນການອອກມາຈາກວຽງຈັນ ສປປ ລາວ. ເຫັນບໍ່ພີ່ນ້ອງ? ນີ້ຄືການເມືອງທີ່ມັນເກີດຂຶ້ນ 50 ປີ. ຈຸດອ່ອນມັນ. ເພາະສະນັ້ນແລ້ວ ໃນເມື່ອວ່າສາມເຫຼົ່າທະຫານກ້າບໍ່ທັນໄດ້ເປັນລັດຖະບານເທື່ອ, ສາມເຫຼົ່າທະຫານກ້າອອກມາຕັ້ງ MOU ເພື່ອທ້ອນໂຮມນັກການເມືອງ ໂດຍນຳເອົາສົນທິສັນຍາວຽງຈັນຂຶ້ນມາເປັນຕົ້ນ ເປັນຫຼັກ. ພວກ 21 ອົງການກໍໂຫ່ເຂົ້າມາ, ໂຫ່ເຂົ້າມາແລ້ວ ມາໂຫວດ ບໍ່ເຫັນດີເລື່ອງສົນທິສັນຍາວຽງຈັນ. ບໍ່ມີໃຜເຫັນດີເຫັນງາມນຳເລື່ອງທີ່ຈະເອົາສົນທິສັນຍາວຽງຈັນນີ້ຂຶ້ນມາ. ພີ່ນ້ອງ, ສາມເຫຼົ່າທະຫານກ້າຈຶ່ງຖອຍຕົວອອກມາ. ໃນເມື່ອວ່າຄະແນນໂຫວດມັນສູງ 24 25 ພັກການເມືອງ ເຕົ້າເຂົ້າມາເຕົ້າໂຮມກັນໃນປີ 2016 17 ເພື່ອມາທັບມ້າງສົນທິສັນຍາວຽງຈັນ. ພັກການເມືອງມັນຈຶ່ງບໍ່ເກີດຂຶ້ນ. ສາມເຫຼົ່າທະຫານກ້າຈຶ່ງໄດ້ຖອຍຕົວອອກມາ, ມາຫາເສັ້ນທາງໃໝ່ ຈົນມາຕັ້ງລັດຖະບານຂຶ້ນ, ຂໍອະນຸຍາດຈາກລັດຖະບານກາງອາເມລິກາ ໄດ້ຖືກຕ້ອງຕາມກົດໝາຍ ເພື່ອຈະມາທ້ອນໂຮມແບບໃໝ່ໃນນາມລັດຖະບານ, ບໍ່ແມ່ນພັກເລັກໆ ພັກນ້ອຍໆຄືເກົ່າ. ໃນຂັ້ນຕໍ່ໄປ, ຖ້າພວກທ່ານບໍ່ຮູ້ຈັກ, ຂ້າພະເຈົ້າຈະອະທິບາຍໃຫ້ຄົນລາວ, ນັກການເມືອງທຸກກຸ່ມໄດ້ເຂົ້າໃຈວ່າ ການເມືອງຕໍ່ໄປມັນຈະເປັນແນວໃດ. ການເມືອງດຽວນີ້ມັນມີຈັກພັກ? ພັກເປັນຫຼັກເປັນແຫຼ່ງມີຈັກພັກ? ນີ້ຄືຄອມມູນິດ, ນີ້ຄືພັກການເມືອງທີ່ຄອມມູນິດຕັ້ງໄວ້. ນີ້ຄືປະຊາຊົນນັກເຄື່ອນໄຫວ. ນີ້ຄືພັກການເມືອງ ກ, ນີ້ຄືພັກການເມືອງ ຂ. ຂ້າພະເຈົ້າບໍ່ຂໍອອກຊື່, ພວກທ່ານແລ້ວແຕ່ຈະຈິນຕະນາການເອົາເອງ. ນີ້ຄືລັດຖະບານ Free Lao Government ທີ່ຕິດຕໍ່ກັບນານາຊາດ ກັບ USA ຢູ່ປັດຈຸບັນນີ້, ເຊິ່ງມີນະໂຍບາຍຄວ່ຳບາດ ສປປ ລາວ ແລ້ວໃຫ້ມີການເລືອກຕັ້ງໃໝ່. ອາດຈະມີການເລືອກຕັ້ງ ຫຼື ອາດຈະຖືກບັງຄັບຍຸບລັດຖະບານຝ່າຍຄອມມູນິດໄດ້ ຈາກອົງການສາກົນ ປິດລັດຖະບານຄອມມູນິດ, ເພາະລັດຖະບານຄອມມູນິດເຮັດຜິດກົດໝາຍຫຼາຍຂໍ້, ແມ້ແຕ່ການຄ້າມະນຸດ, ແມ້ແຕ່ການຢາເສບຕິດ, ແມ້ແຕ່ການຄໍຣັບຊັນ. ເງິນທີ່ຕ່າງນານາຊາດຊ່ວຍເຂົ້າໄປຫຼາຍພັນໆລ້ານໂດລາ ມັນຫາຍສາບສູນ. ຄ້າຢາເສບຕິດ, land grabbing, ຍຶດຄອງແຜ່ນດິນແບບຜິດກົດໝາຍ, ອາດຈະຖືກຄວ່ຳບາດຕາມທີ່ຂ້າພະເຈົ້າໄດ້ສະເໜີໄປຫຼາຍສະບັບ. ການຄວ່ຳບາດນີ້ຄືການບໍ່ໃຫ້ມີການເລືອກຕັ້ງ. ລັດຖະບານ United Nations ຈະຕ້ອງຊີ້ເອົາລັດຖະບານ Free Lao Government ມາເປັນພັກດຽວ ເຂົ້າໄປປົກຄອງປະເທດລາວ ເປັນລັດຖະບານໃໝ່, ນຳເອົານະໂຍບາຍຂອງສາກົນ ຝ່າຍລັດຖະບານຝ່າຍຂວາ ຝ່າຍອັນນັ້ນນະ ອົງການສາກົນຝ່າຍຕາເວັນຕົກ ເປັນກົດໝາຍຕ່າງໆ ເຂົ້າໄປປົກຄອງປະເທດລາວ ດ້ວຍເງິນມາກມາຍມະຫາສານຈາກອົງການສາກົນ ຈະເຂົ້າໄປພັດທະນາປະເທດລາວ ພີ່ນ້ອງ. ແຕ່ພວກນີ້ ພວກຄອມມູນິດ ສປປ ລາວນີ້ ມັນກໍບໍ່ໂງ່ຄືກັນນະ. ຖ້າມັນໂງ່ ມັນບໍ່ສາມາດຍຶດອຳນາດຮອດ 50 ປີ. ເຮົາຕ້ອງຄິດບວກ ແລະ ຄິດລົບ. ເຮົາຢ່າໄປຄິດບວກແຕ່ທາງເຮົາ, ເຮົາຕ້ອງຄິດລົບພ້ອມ. ອັນນີ້ເຂົາວ່ານັກການເມືອງ, ການວິໄຈການເມືອງ. ອັນນີ້ຂ້າພະເຈົ້າເວົ້າມານີ້ເພື່ອເຕືອນນັກການເມືອງທຸກວັນນີ້ໃຫ້ເຂົ້າໃຈວ່າການເມືອງໃນອະນາຄົດ ໃນຕໍ່ໄປນີ້ມັນຈະເປັນແນວໃດ. ຖ້າຫາກວ່າລັດຖະບານສາກົນນີ້ບໍ່ສາມາດຈະໂຄ່ນລົ້ມລັດຖະບານ ສປປ ລາວໄດ້ ເພາະມັນມີຫວຽດນາມ, ມີຣັດເຊຍຄຸ້ມຄອງຫົວມັນຢູ່ ແລະ ສອງປະເທດໃຫຍ່ນີ້ຈະເຂົ້າມາປົກປ້ອງລັດຖະບານ ສປປ ລາວ. ທ ຖ້າຢາກຈະໃຫ້ມີການປ່ຽນແປງ ຕ້ອງມີການເຈລະຈາ. ເຈລະຈາແນວໃດ? ເຈລະຈາກໍຄືການປ່ຽນແປງແບບ free and fair election ການເລືອກຕັ້ງແບບເສລີປະຊາທິປະໄຕ ຄືຂ້າພະເຈົ້າຂຽນໄປຢູ່ໃນນີ້ free and fair election. ໂອເຄ ການວ່າ free and fair election ນີ້ 50-50 ເຮົາອາດຈະຊະນະ ຫຼືເຮົາອາດຈະເສຍ. ພາສາລາວວ່າຊະນະຄືແພ້ ພາສາລາວແພ້ຄືຊະນະ. ໂອເຄ ພີ່ນ້ອງຢ່າສັບສົນ. ຄຳວ່າແພ້ ແພ້ຂອງພາສາໄທຄືວ່າເສຍ, ພາສາລາວແພ້ຄືຊະນະ. ໂອເຄ ຖ້າຫາກວ່າ 50-50 ມີການເລືອກຕັ້ງເກີດຂຶ້ນ, ພີ່ນ້ອງຄິດບໍ່ວ່າລັດຖະບານ ສປປ ລາວນີ້ ມັນຊິນັ່ງຢູ່ເສີຍໆ? ຖ້າມັນນັ່ງຢູ່ເສີຍໆນີ້ ຄະແນນມັນຕົກ, ເຮົາຈະຊະນະ ຫຼືວ່າເຮົາຈະແພ້ທັນທີ? ເຮົາຈະແພ້ທັນທີ ຖ້າມັນຢູ່ເສີຍໆນະ. ແຕ່ມັນບໍ່ຢູ່ເສີຍໆ ເພາະມັນມີປະຊາຊົນເຄື່ອນໄຫວຢູ່ຕ່າງປະເທດ, ມັນມີລັດຖະບານ, ມັນມີພັກການເມືອງຝ່າຍ ກ, ມັນມີອັນນະ ພັກການເມືອງຝ່າຍ ຂ ທີ່ເຮົາເຫັນກັນທຸກວັນນີ້ລະ. ພວກທ່ານຮູ້ວ່າຂ້າພະເຈົ້າໝາຍຄວາມວ່າຈັ່ງໃດ? ພວກນີ້ນີ້ ການເມືອງພວກນີ້ນີ້ຄືຄວາມລັບ, ເວົ້າບໍ່ໄດ້. ຈະໄດ້ປະເທດລາວໃນໄວໆນີ້, ປະເທດລາວຈະມີການປ່ຽນແປງໃນໄວໆນີ້ ແລະ ບອກບໍ່ໄດ້ ເພາະເປັນຄວາມລັບ. ໂດຍບໍ່ຕ້ອງການຈະມີການຂັດແຍ່ງ, ບໍ່ມີການຈະນຳເອົາສົນທິສັນຍາຂຶ້ນມາຢືນຕົວ. ເພາະພວກນີ້ຕຽມໄວ້ວ່າ ຖ້າຫາກມີການ free and fair election ເກີດຂຶ້ນຢ່າງແທ້ຈິງ ໂດຍຖືກການບັງຄັບຈາກອົງການສາກົນ, ສປປ ລາວ ມັນກໍຈະຮ້ອງເອົາພວກນີ້ເຂົ້າໄປເປັນຕົວແທນຂອງມັນນະ. ພວກນີ້ນອນຖ້າກິນໄຂ່ແລນຢູ່, ຄິດວ່າຈະໄດ້ກັບເຂົ້າໄປນັ່ງຕັ່ງ. ໂອເຄ ເມື່ອເຂົາໄດ້ປະໂຫຍດແລ້ວ ເຂົາກໍຈະກັບເອົາພວກນີ້ໄປຂ້າຖິ້ມຄືເກົ່າ. ເຫັນບໍ່ພີ່ນ້ອງ? ແຕ່ຄົນລາວເຮົາມັນໂງ່ ມັນຈ້າ, ຕາຍແລ້ວບໍ່ຫຼາບ, ເຈັບແລ້ວບໍ່ຈຳ. ຍ້ອນຄວາມຫຼົງເຊື່ອ ຄວາມຕົວະຍົວະຫຼອກລວງຂອງຄອມມູນິດ. ຫຼີກບໍ່ຫວິດ ພີ່ນ້ອງ, ຫຼີກບໍ່ຫວິດ ໄປບໍ່ຫວິດ. ເຂົາມາປ່ອຍນ້ຳອ້ອຍນ້ຳຕານໃສ່ ນ້ຳອ້ອຍນ້ຳຕານໃສ່ ກໍຕາຍໃຈລະ. ສະນັ້ນ ໃນລັດຖະບານພ່າຍຂົວຢ່າງແທ້ຈິງນີ້ ຢືນຂົວແທ້ຈິງນີ້ ຄືລັດຖະບານ Free Lao Government. ຖ້າພີ່ນ້ອງຢາກເຫັນປະເທດລາວມີການປ່ຽນແປງ, ເຂົ້າມາຢືນຕົວນຳ Free Lao Government. ຖ້າພວກທ່ານຢາກສູ້ແທ້ໆ, ເຂົ້າມາເປັນສະມາຊິກຂອງ Free Lao Government. ອັນນີ້ສ່ຳໜຶ່ງທີ່ຂ້າພະເຈົ້າ analysis ຂ້າພະເຈົ້າອະທິບາຍ, ແຕ່ມັນໜັກກວ່ານັ້ນ ເລື່ອງການເມືອງ. ຖ້າເຮົາບໍ່ມີ strategic, ຖ້າເຮົາບໍ່ມີໂຄງການ, ເຮົາບໍ່ມີປັນຍາທາງດ້ານການເມືອງແບບນີ້, ຖ້ານອນແຕ່ຖ້າໃຫ້ ສປປ ລາວ ມັນຮ້ອງເຂົ້າໄປປ່ຽນແປງ, ພວກທ່ານຕາຍຢ່າງດຽວ, ບໍ່ໄດ້ນັ່ງຕັ່ງນຳ ສປປ ລາວ. ໂອເຄ, ຢຸດການຫຼົງເຊື່ອ, ຢຸດຟັງຄວາມໂຄສະນາຊວນເຊື່ອຈາກຝ່າຍຄອມມູນິດ. ຝ່າຍຄອມມູນິດຄືຝ່າຍໃດ? ຄືຝ່າຍເສດອົງການ. ພວກທ່ານກໍເຫັນວ່າຝ່າຍເສດອົງການດຽວນີ້ອອກມາເປັນຜູ້ນຳ. ທຸກອົງການແມ່ນເສດອົງການອະດີດຂຶ້ນມາເປັນຜູ້ນຳ ແລະ ຄົນກໍຫຼົງເຊື່ອ. ອັນນີ້ຂ້າພະເຈົ້າບໍ່ໄດ້ໂຈມຕີວ່າ ເພິ່ນບໍ່ດີ ເສດອົງການຈັ່ງຊີ້ ເພິ່ນບໍ່ດີ, ຂ້າພະເຈົ້າບໍ່ໄດ້ເວົ້າ. ເພິ່ນກໍມີນຳປັນຍາຂອງເພິ່ນວ່າເພິ່ນຈະເຂົ້າໄປປ່ຽນແປງປະເທດລາວ ຮ່ວມກັບລັດຖະບານຄອມມູນິດ ທອງລຸນ ທອງສິນ ສອນໄຊ ໃນອະນາຄົດ. ແຕ່ຂ້າພະເຈົ້າບໍ່ໄດ້ຮູ້ວ່າເພິ່ນຈະໄປປົກຄອງປະເທດລາວໄດ້ຈັ່ງໃດ, ເພາະເຂົາ ເຂົາມີຕັ້ງໄວ້ສະເພາະໃຫ້ເຂົາ, ເຂົາບໍ່ມີຕັ້ງໄວ້ໃຫ້ພວກເຈົ້າ. ແຕ່ຍ້ອນຄວາມຫຼົງເຊື່ອ, ສະນັ້ນເຂົາຈຶ່ງຍຶດວຽງຈັນໄດ້ໃນວັນທີ 2 ທັນວາ 1975 ກໍຄວາມເວົ້າອັນດຽວກັນນີ້ ທີ່ເຂົາຍຶດຕັ້ງໄດ້. ເຫັນບໍ່ພີ່ນ້ອງ? ເຂົາຍຶດສະພາໄດ້. ບໍ່ໄດ້ໜີຈາກບ່ອນອື່ນ, ຢູ່ໃນບ່ອນດຽວກັນນີ້ພີ່ນ້ອງ. ເຊີນເລີຍທ່ານແມ່ຂອງ. ຂໍໂທດອີກຫຼາຍໆ ທ່ານດອກເຕີ ຟາລີ ອົດບໍ່ໄດ້ ມັນຄັນແຂ້ວວ່າ. ທ່ານດອກເຕີ ຟາລີ ຖະແຫຼງນັ້ນ ໂອ້ ມື້ນີ້ຊັດເຈນຫຼາຍເດີ ທ່ານດອກເຕີ ຟາລີ ເດີ. ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມນັ້ນ ພະຍາຍາມແຊກັນ ຄົນລະແຊ ຄົນລະແຊ ອອກຖະແຫຼງ ໄດ້ຍິນກັນທົ່ວໂລກເດີ. ເພາະວ່າເພິ່ນອອກຖະແຫຼງການມື້ນີ້ຊັດເຈນສຳລັບຂ້າພະເຈົ້າ ແລະ ພັກການເມືອງຫຼາຍໆພັກ ແລະ ສະມາຊິກ ແລະ ຄົນລາວເຮົາຢູ່ທົ່ວທຸກມຸມໂລກທີ່ຮັກແພງທັງຫຼາຍນັ້ນ ໄດ້ຟັງໄດ້ຊົມແລ້ວກໍຄົງຈະເຂົ້າໃຈເນາະ. ອັນນີ້ແຫຼະຂ້າພະເຈົ້າວ່ານັກການເມືອງ ພັກການເມືອງ ຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ຫຼົງປະເດັນມາ 50 ປີ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະ ທ່ານດອກເຕີ ຟາລີ ຫຼົງປະເດັນການເມືອງຄືຫຍັງ? ຖືກເຂົາຈັບ ຖືກເຂົາຕົວະໄປຕົ້ມໄປສຳມະນາ ຖືກໄປເອົາເຂົາໄປຂັງທໍລະມານ ວ່າໂຕໄປຊິໄດ້ໄປຮຽນເອົາຍົດເອົາຊັ້ນ. ບັດສຸດທ້າຍນາແລ້ວ ເຂົາຂ້າຄົນເຖິກເສິກແລ້ວ ເຂົາກໍຂ້າຄົນທະຫານ. ຂ້າພະເຈົ້າກໍເຄີຍເວົ້າຢູ່ຕະຫຼອດ ເຄີຍເຕືອນມາຕັ້ງແຕ່ສະໄໝຂ້າພະເຈົ້າຍັງຢູ່ວຽງຈັນພຸ້ນແຫຼະ ຍັງຢູ່ປະເທດໄທ ກໍເຄີຍເຕືອນຢູ່ວ່າເຂົາຕ້ອງຂ້າພວກເຈົ້າໃດ໋ ຖ້າພວກເຈົ້າເຮັດນາໃຫ້ເຂົາກິນແລ້ວ ໃຊ້ເຂົາແລ້ວ. ມັນກໍບໍ່ແຕກຕ່າງກັບ 21 ອົງການທີ່ມາແຊກຊຶມຢູ່ໃນ ບັດສຸດທ້າຍກໍຢູ່ນຳເຂົາບໍ່ໄດ້. ບັດສຸດທ້າຍກໍໜີມາຢູ່ 40-50 ປີແລ້ວ. ຫວ່າງປີສອງປີນີ້ ເຫັນບໍ່ ເຂົາມາອ້ອຍນ້ຳອ້ອຍນ້ຳຕານ ກໍກັບໄປຫາເຂົາ ທ່ານດອກເຕີ ຟາລີ ເຫັນບໍ່? ເຂົາອອກມານັ້ນ ເຫັນບໍ່? ຈື່ໄດ້ບໍ່? ນັ້ນແຫຼະ ພໍ່ແມ່ພີ່ນ້ອງ ນີ້ແຫຼະ ທ່ານດອກເຕີເອົາເລື່ອງນີ້ອອກມານີ້ ປະເດັນເລື່ອງນີ້ ໂອ້ ຊັດເຈນທີ່ສຸດ ພໍ່ແມ່ພີ່ນ້ອງ. ຖ້າວ່າທ່ານຄົນໃດ ຫຼືວ່ານັກການເມືອງນີ້ ຟັງແລ້ວບໍ່ເຂົ້າໃຈ ໂອ້ ຂ້າພະເຈົ້າກໍຍັງບໍ່ຈັກວ່າຊິແນະນຳອັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ທ່ານດອກເຕີ ຟາລີ ເນາະ ປຶກຂະໜາດແຫຼະ. ນີ້ແຫຼະ ພໍ່ແມ່ພີ່ນ້ອງ ການເມືອງມັນຕ້ອງຄືການເມືອງ ປະເດັນກໍຄືປະເດັນ ຢ່າຫຼົງປະເດັນການເມືອງ ພໍ່ແມ່ພີ່ນ້ອງ. ຖ້າເຮົາຫຼົງປະເດັນການເມືອງ ຍັງວ່າ ໂອ້ ເຂົາຊິເອົາໄປມີອຳນາດນຳເຂົາ ຢາກໄປແກ້ໄຂ ເອົາເຂົາໄປເຈລະຈາກັບເຂົາ ແບບນັ້ນ ຢາກຈະຫຼົງໝາກການເມືອງເດ້ ພໍ່ແມ່ພີ່ນ້ອງ ຫຼົງໝາກການເມືອງ. ພໍ່ແມ່ພີ່ນ້ອງ ເຂົາປະທ້ວງ ເຂົາຍຶດ ວັນທີ 2 ທັນວານັ້ນ ເຂົາເຈລະຈາກ່ອນບໍ່ ເຂົາຍຶດ ພໍ່ແມ່ພີ່ນ້ອງ ຈື່ໄດ້ບໍ່? ເຂົາເຈລະຈາກັບຝ່າຍເຮົາກ່ອນບໍ່ ກ່ອນທີ່ເຂົາຊິຍຶດ ເຂົາບອກບໍ່? ບໍ່ແມ່ນເດ້ ເຂົາເອົາໂລດແມ່ນບໍ່? ຈົນຕັ້ງໂຕນຳບໍ່ທັນ ເຫັນບໍ່? ນັ້ນແຫຼະ ພໍ່ແມ່ພີ່ນ້ອງ ຢ່າຫຼົງປະເດັນ. ຂ້າພະເຈົ້າເຄີຍບອກແລ້ວວ່າ ພໍ່ແມ່ພີ່ນ້ອງຊາວລາວເຮົາ ນັກການເມືອງເຮົາ ຫຼົງປະເດັນມາ 40-50 ປີແລ້ວ ເຂົາຈຶ່ງຍ່າງໄປນຳກ່ອນ ແລະ ເຂົາຈຶ່ງໃຊ້ຄົນເຂົາມາເຜີຍແຜ່ນະໂຍບາຍເປັນຄອມມິວນິດ ພວກ 21 ອົງການເຕັມຢູ່ອາເມລິກາ ເປັນພະມາກໍມີ ມາບວດເປັນພະມາຢູ່ນຳ ລີ້ນຳໝູ່ນີ້ກໍມີ ນຳວັດນຳວານັ້ນ ຈື່ໄດ້ບໍ່ ພໍ່ແມ່ພີ່ນ້ອງ? ນັ້ນແຫຼະ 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 ທ່ານດອກເຕີ ຟາລີ ເອົາອອກມາ ຊັດເຈນ ຊັດເຈນທີ່ສຸດ ພໍ່ແມ່ພີ່ນ້ອງ. ເອົາ ຂໍຂອບອົກຂອບໃຈທ່ານດອກເຕີ ຟາລີ ອີກເທື່ອໜຶ່ງ. ບາຍບາຍ. ເຈົ້າ ຂອບໃຈທ່ານແມ່ຂອງອີກເທື່ອໜຶ່ງ ຂອບໃຈຫຼາຍໆ ຂອບໃຈ. ນີ້ແຫຼະ ຂ້າພະເຈົ້າຈຶ່ງຄິດວ່າ ຖ້າເຮົາບໍ່ອະທິບາຍການເມືອງຕໍ່ພໍ່ແມ່ພີ່ນ້ອງ ຫຼືວ່ານັກເຄື່ອນໄຫວ ກໍພວກທ່ານຈະຫຼົງກົນເຂົາ ຫຼົງເລ່ກົນເຂົາ ຫຼົງທາງ ແລ້ວກໍເຮັດໃຫ້ເວລາມັນແກ່ຍາວໄປເລື້ອຍໆ ພີ່ນ້ອງ. ລັດຖະບານຟີລາຄອມມິວນິດນີ້ຕັດລົງ ຕັດໃຫ້ມັນສັ້ນລົງ ສັ້ນລົງ ເວລາ ຫຍໍ້ເວລາໃຫ້ເຂົ້າຫຼາຍໆເຂົ້າ ເພື່ອວ່າຈະໃຫ້ມັນທັນກັບເຫດການ. ຖ້າມັນບໍ່ທັນ ເຮົາຊິເຮັດຈັ່ງໃດ? ກໍຕ້ອງມາສຶກສາກັນໃໝ່. ນັກການເມືອງເຮົາຍັງຂາດນັກການເມືອງ ນັກການເມືອງທີ່ສະຫຼຽວສະຫຼາດຍັງມີຫຼາຍຢູ່ຕ່າງປະເທດ. ເຮົາຕ້ອງມາລົມກັນ ມາຄຸຍກັນ ໂທເຂົ້າມາ ບໍ່ໂທເຂົ້າມາກະເຂົ້າທາງອີເມວ ຕິດຕໍ່ເຂົ້າມາທາງອີເມວ ລົມກັນຄຸຍກັນ ພີ່ນ້ອງ. ຈະເຂົ້າມາລົມກັນແບບ 20 ຄົນກໍໄດ້ 30 ຄົນກໍໄດ້. ຂ້າພະເຈົ້າສາມາດເປີດກອງປະຊຸມໄດ້ອອນລາຍ ຖ້າພວກທ່ານຢາກຈະຊຸມກັນ ຄຸຍ ລົມກັນ ເຈລະຈາຫາເສັ້ນທາງກັນເນາະ. ເອົາ ຂອບອົກຂອບໃຈ ໃນຊ່ຳມື້ນີ້ກໍເບິດເວລາໄປ ແກ່ເວລາມາຍາວເຕີບແລ້ວ. ຂອບໃຈນຳທ່ານແມ່ໂຂງຫຼາຍໆ ຂອບໃຈນຳທ່ານນາຍພົນ ຄຳພູ ສົມມາລາ ແລະ ຂອບໃຈນຳທ່ານຜູ້ຊົມເນາະ. ປີນີ້ປີທີ 11 ຂອງການສ້າງຕັ້ງຂອງລັດ ສາມເຫຼົ່າທັບທະຫານກ້າ ຈົນກາຍມາເປັນລັດຖະບານ ແລ້ວກໍຍັງພະຍາຍາມດຳເນີນໄປຢູ່ເລື້ອຍໆ ເພື່ອຈະແກ້ໄຂບັນຫາລາວໃຫ້ຕົກ ໃຫ້ມັນໄດ້ໃນໄວເທົ່າທີ່ຈະໄວໄດ້. ຖ້າພໍ່ແມ່ພີ່ນ້ອງໃຫ້ການຮ່ວມມື ຖ້າປະຊາຊົນຄົນລາວໃຫ້ການຮ່ວມມື ຢ່າລືມພີ່ນ້ອງຢູ່ປະເທດທີສອງ ຢູ່ປະເທດທີສາມ ຢູ່ປະເທດທີໜຶ່ງກໍດີເນາະ. ພວກທ່ານສາມາດເຂົ້າມາເປັນສະມາຊິກພັກຂອງລັດຖະບານຂອງ Free Lao Government ໄດ້ເນາະ. ເຮົາຈະຕັ້ງລັດຖະບານພັດຖິ່ນຢູ່ປະເທດໃດກໍໄດ້ ຖ້າເຮົາມີຕົວແທນ ໃຫ້ເຂົ້າໃຈນະ ຖ້າເຮົາມີຕົວແທນ. ເພາະສະນັ້ນ ເຮົາຢາກໄດ້ຕົວແທນແຕ່ລະປະເທດ ໃຫ້ມັນມີຕົວແທນເກີດຂຶ້ນ. ເຮົາມີນະໂຍບາຍໄວ້ເບິດແລ້ວໃນການເຮັດການທຳ ແຕ່ເຮົາບໍ່ສາມາດຈະເປີດເຜີຍທາງລາຍການທີວີໄປໄດ້ ເພາະສັດຕູມັນກໍຈັບຜິດເຮົາຢູ່ເນາະ. ຂໍຂອບອົກຂອບໃຈ ພົບກັນໃໝ່ໃນບາງທີມື້ອື່ນວັນສຸກເນາະ ບາງທີກະແມ່ນສຸດຊິບໍ່ໄດ້ເຂົ້າມາ ກະຕິດຕາມໄປເນາະ ເນາະ. ຂໍຂອບອົກຂອບໃຈ ພົບກັນໃໝ່.